ມື້ນີ້ຊິມາເລົ່າອັນຊີວິດການເປັນຢູ່ຢູ່ໃນຖ້ຳເນາະ ໃຫ້ຟັງ ເປັນວ່າແບບຂອງຈິງ ແບບວ່າບໍ່ມີຫຍັງປຸງແຕ່ງເລີຍເນາະ ມື້ນີ້ເນາະ. ແຕ່ວ່າເຂົ້າຖ້ຳໄປແຕ່ວັນທີ 19 ພຸ້ນແຫຼະ ເຂົ້າຖ້ຳໄປ. ທຳອິດນີ້ກໍໄປ ເດີ ເອື້ອຍໃຈກ້າເດີ ໄປຫ້າຄົນທຳອິດເນາະ. 75 ຄົນ ພ້ອມ ພ້ອມ ບິກເອີຍ ຄືບໍ່ໄປໄທນຳເຂົາ ບວດຈ້າ. ຄົນ ແມ່ນລະ ໄທຊຳເໜືອ ໄທຊຳເໜືອ ຟັງອອກຢູ່ບໍ່ເນາະ? ຈະມາເລົ່າອັນເຫດການຢູ່ໃນຖ້ຳ ແບບວ່າຊີວິດການເປັນຢູ່ເນາະ. ແຕ່ວັນທີ 19 ເຮົາໄປ ແລ້ວກະທຳອິດນີ້ໄປຫ້າຄົນເນາະ ຄືວ່າໄປຮອດປາກຖ້ຳ ແລ້ວກະຝົນມັນຕົກ ມັນກະຕົກນ້ອຍໆນີ້ເນາະ ລະຄົນໜຶ່ງກະຖອນຕົວອອກໄປເນາະ ຈຶ່ງໄດ້ເຂົ້າໄປສີ່ຄົນ. ລະມຸດ ພາກັນມຸດຖ້ຳເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກະຊົ່ວໂມງໜຶ່ງຈຶ່ງຮອດຈຸດໝາຍພຸ້ນນະເນາະ. ໄປຮອດອັນຈຸດໝາຍ ແລ້ວກະເຫັນຈຸທີມງານເຂົາມືດ ຫຼືວ່າພູຜານີ້ເນາະ ເຮັດຄຳຢູ່ອັນບ່ອນນັ້ນແຫຼະ ແລ້ວກະເຂົາກຳລັງຈະກັບ ອັນເຂົາມືດ ມືດໄປໃສ? ຄອມເມັນ ດຽວຕອບໃຕ້ຄລິບເດີ ຄອມເມັນເດີ ແລ້ວຊິເລົ່າ ອັນ ແບບວ່າຫຼາຍຄົນກໍຢາກຮູ້ເດ້ເນາະ ຄອມເມັນນີ້ຕອບໃຕ້ຄລິບເນາະ. ເຮົາໄປຮອດອັນບ່ອນທີ່ເຮົາ ອັນຈຸດໝາຍທີ່ວ່າເຮົາຈະເຮັດຄຳຫັ້ນ ແລ້ວກະມີກຸ່ມໜຶ່ງ ແລ້ວກະທີມງານໜຶ່ງເນາະ ວ່າທີມງານເຂົາພູຜານີ້ແຫຼະ ເພາະວ່າເຂົາກຳລັງຈະກັບ ກຳລັງຈະກັບ ແລ້ວເຮົາລະໄປພໍ້ເຂົາເຈົ້າ ແລ້ວກະເຮົາກໍຈະເຮັດບ່ອນເຂົາເຈົ້າເຮັດຫັ້ນແຫຼະ ຊິເຮັດກັນໄປຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ ອັນຖືວ່າເປັນກະແສດຣາມາທີ່ອັນພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວອັນທີມງານລາວມີຫ້າຄົນ ແຕ່ວ່າເຂົາເຈົ້າກໍກັບສີ່ຄົນ ແລ້ວເຂົາເຈົ້າກັບ ແຕ່ວ່າພູຜານີ້ລາວລະບໍ່ກັບ ຢ້ານເຮົາເຮັດສະໃສໃຫ້ລາວມັນງາມເນາະ. ກະເຮົາລະຕັດສິນໃຈເຮັດຢູ່ຂ້າງໆລາວຫັ້ນ ແລ້ວລາວກໍເຮັດໃສ່ໃຫ້ຕົວນັ້ນ ໂດຍທີ່ແບບວ່າເຮົາເຮັດເນາະ ຈະວ່າໂລບກໍວ່າໄດ້ນະ ອັນວ່າຈຸເຮົານີ້ໂລບໝົດທັງສາມສີ່ຄົນນີ້ແຫຼະ ຜູ້ໜຶ່ງຫວງໃສ່ແຮ່ ແລ້ວກໍຜູ້ໜຶ່ງກໍຈອບທີ່ຊິເຮັດນຳເນາະ. ອັນນີ້ຊິເວົ້າວ່າໂລບກໍຊິແມ່ນຫັ້ນແຫຼະ ຈຶ່ງເກີດເຫດການແບບນີ້ກໍອາດເປັນໄປໄດ້ເນາະ ແລ້ວມາຟັງນຳກັນເນາະ. ລະເຮົາເຮັດຢູ່ຂ້າງໆລາວຫັ້ນ ລາວກໍບໍ່ໃຫ້ເຮົາເຮັດ ແລ້ວກໍເຮົາກໍເຮັດຢູ່ຂ້າງໆຫັ້ນ ພໍເຮັດໄປຮອດປະມານ ເຮົາເຮັດປະມານ 8 ໂມງກາງຄືນນີ້ນະ ລະຮອດແຈ້ງມື້ອື່ນ ຮອດຕອນແຈ້ງເນາະ ແລ້ວກໍພູຜານັ້ນລາວເມື່ອຍ ແລ້ວລາວກໍໄດ້ເຮັດແຮ່ຄຳພໍສົມຄວນເນາະ ແລ້ວກໍອອກ ແລ້ວກະກຽມຊິກັບຖ້ຳ ແລ້ວກໍລາວກໍກັບເມືອກ່ອນ ແລ້ວເຮົາກໍໄປເຮັດຢູ່ບ່ອນລາວເຮັດຫັ້ນ ເຮັດໄປເຮັດປະມານ 9 ໂມງ 10 ໂມງນີ້ແຫຼະ ແລ້ວລາວກໍກັບມາຫາເຮົາວ່າ ນ້ຳຖ້ວມປາກຖ້ຳແລ້ວເດີ ວ່ານີ້ ແຕ່ເຮົາກໍຍັງບໍ່ທັນເຊື່ອຢູ່ ແຕ່ 50 50 ຢູ່ ຈົນລາວເນັ້ນໜັກເນັ້ນໜາແບບວ່ານ້ຳຖ້ວມອີ່ຫຼີນີ້ແຫຼະ ເຮົາຈຶ່ງວ່າ ເຮົາຈົນວ່າພາກັນເຊົາ ແລ້ວກໍອອກໄປເບິ່ງອັນຢູ່ຫ້ວຍນ້ຳເນາະ ພໍດີນ້ຳມາເຕັມ ຕອນນັ້ນກໍນ້ຳກຳລັງມາເດ້ ແລ້ວກໍເຮົາໄດ້ຕົກໃຈເດ້ວ່າມັນນ້ຳມາແຮງເກີນໄປນະ ນ້ຳມາແຮງໃດ໋ ຕອນນັ້ນນ້ຳກຳລັງມາແລ້ວ ເຮົາບອກວ່າຂຶ້ນທີ່ສູງ ຂຶ້ນທີ່ສູງ ຫາທາງອອກວ່ານີ້ນະ ຫາທາງອອກ ໄປຊອກອອກ ຊອກທາງອອກທາງໃດກໍບໍ່ມີວ່ານີ້ນະ ເຮົາໄປພັກຢູ່ບ່ອນເຮົາເຮັດແຮ່ຄຳນັ້ນແຫຼະ ຊອກທາງອອກຢູ່ນັ້ນເນາະ. ສິ່ງลี้ລັບຢູ່ໃນຖ້ຳ ຟັງ ກຳລັງຕໍ່ ຫຼັງຈາກທີ່ຊອກເນາະ ຊອກຫາທາງອອກບໍ່ໄດ້ຫັ້ນນະ ຕອນມັນຮູ້ວ່ານ້ຳຖ້ວມແລ້ວເນາະ ຕອນນັ້ນເນາະ ແລ້ວຈາກນັ້ນກໍມາພັກ ຫຼັງຈາກນັ້ນບໍ່ເຫັນທາງອອກແລ້ວເນາະ ທາງອອກມັນນ້ຳຕັນ ແລ້ວກໍໄດ້ມີຂ້ອຍກັບອ້າຍຄຳເນາະ ໄດ້ໄປຊອກຫາທາງອອກ ສາມຄົນແລ່ນກັບມືດ ແລ້ວກັບອີ່ຫັ້ນນະ ໝົດແຮງ ເພາະວ່າຕີນ ແລ້ວກະຕີນອັນນ່າແລ່ນ ແລ້ວກໍຂໍອະນຸຍາດເນາະ ຕີນແລ່ນກໍເປື່ອຍແດ່ນະ ເປັນຫໍເນາະ ເປັນນັ້ນເນາະ ເປື່ອຍ ແຕ່ວ່ານີ້ລະມັນໄປບໍ່ໄດ້ ສາມຄົນນະ ເຮົາກັບອ້າຍຄຳລະໄປຊອກຮູອອກຫັ້ນນະ ແລ້ວເຂົ້າໄປທາງແຄບໆ ສ່ຳນີ້ແຫຼະ ທາງນະ ມັນຈະແຄບສ່ຳນີ້ເນາະ ແລ້ວເຂົ້າໄປແລ້ວໄປຊອກສຳຫຼວດເບິ່ງ ມັນຈະລົງໄປແລ້ວມັນຈະມີບ່ອນນ້ຳເນາະ ນ້ຳເປັນແອ່ງໃຫຍ່ໆ ເປັນບັ້ງຂຽວໆດອກຢູ່ຫັ້ນນະ. ພໍດີຈຸເຮົາກະຊິມຸດໄປກະມຸດບໍ່ໄດ້ ເພາະວ່ານ້ຳຖ້ວມຢູ່ໃນອັນຜະໜັງຖ້ຳຫັ້ນເນາະ ວ່າຊິມຸດໄປອັນເບິ່ງວ່າມັນຊິມີທາງອອກບໍ່ຊີ້ນະ. ລະຂ້າພະເຈົ້າເນາະ ຂ້ອຍນີ້ກັບອັນອ້າຍຄຳນີ້ລະ ເຂົ້າໄປ ລະອ້າຍຄຳພາໄປ ລະໄປເຫັນອັນຮູໂປ່ງຫັ້ນນະ ຮູອັນສູງໆ ລະຈຸຂ້ອຍກະເຂົ້າໄປຕອນນັ້ນນະ ເຂົ້າໄປລະກະຂຶ້ນສຳຫຼວດເບິ່ງຮູສູງໆຫັ້ນແຫຼະ ຂຶ້ນສູງໆ ແລ້ວກໍມັນບໍ່ມີທາງອອກບາດນີ້ນະ. ໂອ້ຍ ຈັ່ງວ່າຈັກຊິຈັ່ງໃດ ບາດນີ້ກະມີແຕ່ ຫຼັງຈາກທີ່ເຮົາສຳຫຼວດແລ້ວເນາະ ເຮົາກະໄດ້ກັບຄືນລົງມາ ກັບຄືນໄປຫາສາມຄົນທີ່ຍັງຢູ່ລໍຖ້າຢູ່ບ່ອນຈຸດທີ່ເຮົາເຮັດວຽກຕອນທຳອິດຫັ້ນ. ລະໄປລະກະເວົ້ານຳເຂົາເຈົ້າວ່າ ໂອ້ ບໍ່ມີທາງອອກແລ້ວເດີ ວ່າຊີ້ ຈັກຊິເຮັດແນວໃດ. ແລ້ວບາດນັ້ນລະກະມີແຕ່ນອນພັກຜ່ອນມື້ນັ້ນຫັ້ນເນາະ. ຕອນນັ້ນຍັງມີໂມງມີເວລາຢູ່ ຕອນນັ້ນນະ ໄຟໂທລະສັບອ້າຍຄຳກໍຍັງມີຢູ່ຕອນນັ້ນນະ ຍັງບໍ່ທັນໝົດ. ລະພາກັນນອນຕອນປະມານ 7 ໂມງ ນອນເອົາແຮງຫັ້ນນະ ເພາະວ່າຈຸເຮົາກໍຊອກປີນຂຶ້ນຜາສູງໆເນາະ ມັນກໍບໍ່ມີບ່ອນຊອກຫັ້ນນະ ບ່ອນອອກຫັ້ນ. ລະໝົດແຮງແລ້ວ ພາອ້າຍຄຳກັບມາເນາະ ສອງຄົນ ຈຸເຮົາກັບມາໃສ່ສາມຄົນ ຢູ່ຄົບກັນຫ້າຄົນຢູ່ໃນຫັ້ນ. ຫຼັງຈາກນັ້ນກະໄດ້ນອນຢູ່ພັກຜ່ອນເນາະ ພັກຜ່ອນແລ້ວກະ ໂອ້ ອາກາດໜາວແຮງມື້ນັ້ນນະ. ຍິນຢູ່ວ່າເຂົ້າມາໃນ ຍິນຢູ່ວ່າ ຍິນຢູ່ວ່າ ຄອມເມັນໄດ້ເດີ. ອາກາດໜາວຢູ່ໃນຫັ້ນ ບໍ່ຮູ້ແນວຊິເຮັດ ມີແຕ່ນອນຄົນລະບ່ອນເນາະ ຕອນນັ້ນເນາະ ມີແຕ່ນອນຄົນລະບ່ອນ ອັນມືດກັບມືດຢູ່ພູຜາຫັ້ນກະນອນຄົນລະບ່ອນໜຶ່ງ ແລ້ວອ້າຍຄຳກັບອີກະຂຶ້ນມາປີນນອນບ່ອນສູງໆບ່ອນໜຶ່ງ ເພາະວ່າຢ້ານນ້ຳນີ້ຕອນນັ້ນຫະ ຢ້ານນ້ຳວ່າມັນຊິຖ້ວມເຮົາຫັ້ນນະ. ແລ້ວຂ້ອຍກັບອັນແລນນີ້ກໍຂຶ້ນມານອນຢູ່ບ່ອນສູງໆບ່ອນໜຶ່ງ ແລ້ວມືດຫັ້ນກະ ມືດຢູ່ພູຜາຫັ້ນກະນອນຢູ່ບ່ອນເຂົາຮ້ອນຄ່ຳຫັ້ນ. ແລ້ວວັນນີ້ລະ ພໍດີຕົກເດິກໆໜ້ອຍໜຶ່ງ ແລ້ວກະລາວຫັ້ນນະ ລາວຫັ້ນຮ້ອງຈຸເຮົາ ລະຮ້ອງຈຸເຮົາລະ ບໍ່ຮູ້ວ່າຈຸເຮົາໄປໃສຫັ້ນນະ ລາວເວົ້າຫັ້ນນະ. ລາວຮ້ອງຈຸເຮົາກໍຂານລາວເນາະ ເຮົາກໍຕອບຮັບວ່າ ເອີ ຢູ່ພີ້ເດີ ຊີ້. ແລ້ວລາວກໍຂຶ້ນມາຫາຈຸເຮົາ ເມືອນອນນຳຈຸເຮົາກັບແລນນີ້ຢູ່ເທິງຫັ້ນ ໜາວແຮງຢູ່ຫັ້ນນະ ມີແຕ່ອາໄສກັນກອດກັນຫັ້ນແຫຼະ. ແລ້ວກໍມື້ຕໍ່ມາ ແລ້ວກໍເຮົາກໍແບ່ງປັນກັນມາລົງສັງເກດເບິ່ງນ້ຳເນາະ ລົງສັງເກດເບິ່ງນ້ຳ ແລ້ວກໍນ້ຳກໍບໍ່ທັນແຫ້ງເທື່ອ ກໍໄດ້ຂຶ້ນມາຊອກທາງອອກປະມານ 3 ມື້ແຫຼະ ຊອກທາງອອກນະ ຊອກທາງຮູ ໂອ້ຍ ປະມານ 30 40 ແມັດ ແລ້ວກໍບໍ່ມີທາງອອກຈັກທາງເລີຍ. ເຮົາຈຶ່ງເວົ້າວ່າມີທາງອອກທາງດຽວເນາະ ຄືວ່າທາງອັນນ້ຳຕັນນີ້. ຈາກນັ້ນນະ ຮູ້ແລ້ວວ່າເຮົາຕິດຖ້ຳອີ່ຫຼີແລ້ວ ແບບວ່າບໍ່ມີທາງອອກເລີຍ ແບບວ່າຄັນບໍ່ມີຜູ້ໃດຊ່ວຍໄດ້ເລີຍນະ ໂອກາດລອດມັນ 0 ເປີເຊັນຢູ່ແລ້ວນະ ຖ້າບໍ່ມີໃຜຊ່ວຍນີ້ນະ. ຄັບ ສະບາຍດີ. ອັນນີ້ກໍຄືກັນນັ້ນແຫຼະເນາະ ເຮົາກໍຖືວ່າອາຍຸກໍຫຼາຍກວ່າເຂົາເນາະ. ແມ່ນ. ປານວ່າຫົວໜ້າທີມກໍແມ່ນເນາະ ເຮົາແລ້ວກໍຊອກທາງອອກ ຄືວ່າ ຄືນ້ອງເວົ້ານີ້ກໍຖືກ. ແມ່ນ ແຕ່ແມ່ນວ່າຊອກ 3 ວັນ ຊອກທາງອອກກັນນະ ປີນຂຶ້ນມາສຸດປະມານ 50-60 ແມັດ ກໍບໍ່ມີຮາກໄມ້ຊິຍັງລົງມາເນາະ ຊິເຈາະທາງອອກກໍບໍ່ມີເນາະ. ຖືວ່າສຸດພະຍາແລ້ວ 3 ວັນນັ້ນນະ ພາດຽວກອດຄໍຢູ່ຄືເກົ່າ ຄືວ່າລອດມາຮອດທຸກມື້ນີ້ແຫຼະ. ຄັນວ່າຕ່າງປະເທດເນາະ ເຂົາບໍ່ຊ່ວຍເຫຼືອເອົາ ທຸກໆປະເທດເນາະ ໂອ້ ມີຊີວິດຍ້ອນເນາະ ຖືວ່າອອກມາ ເຂົາວ່າເອົາຊີວິດໃໝ່ມາພວກເຮົາ ເຮົາກໍຂອບອົກຂອບໃຈຫຼາຍໆນີ້. ແລ້ວຜູ້ໜຶ່ງເພິ່ນຄາວຽກ ເພິ່ນບໍ່ໄດ້ມາລວມນຳນີ້ ມີແຕ່ສາມຄົນ. ດຽວລະຈະເລົ່າຕໍ່ເນາະ ອັນຊີວິດການເປັນຢູ່ໃນນັ້ນ ຫຼັງຈາກວ່າເຫັນນ້ຳຖ້ວມຢູ່ນັ້ນແລ້ວ ເຮົາກໍຂຶ້ນມານອນຢູ່ຈຸດໜຶ່ງເນາະ ແລ້ວເຮົາກໍມາຄິດວ່າ ໂອ້ ເປັນນຳເຮົາມາບຸກລຸກຢາມບ້ານເຮືອນເຂົາເຈົ້ານີ້ບໍ່ ຫຼືວ່າເຮົາມາເອົາສາຍແຮ່ເຂົາເຈົ້ານີ້ບໍ່ ເຮົາສົງໄສຕົວນີ້ເນາະ. ແລ້ວເຮົາທັງຄົນນີ້ນະ ແລ້ວກໍຂຸດດິນ ເອົາແຮ່ນັ້ນໄປຄືນ ໄປຂຸດດິນເອົາແຮ່ຖົມໄວ້ ອັນຂ້າງໆບ່ອນເຮົານອນນີ້ແຫຼະ. ແລ້ວກໍພາວະນາແລ້ວໄດ໋ ວັນນີ້ນະ ພາວະນາຂໍໃຫ້ຝົນຢຸດຕົກ ແລ້ວກໍນ້ຳແຫ້ງ ເພາະຈະໄດ້ສະນ້ຳ ມັນມຸດນ້ຳອອກຫັ້ນນະ. ແລ້ວກໍພາວະນາ ແລ້ວກໍ ບົນບານສິ່ງສັກສິດຢູ່ແຖວນັ້ນແຫຼະວ່າ ເຮົາຊິບໍ່ເອົາແລ້ວແຮ່ຄຳນີ້ນະ ເຮົາລອດຊີວິດອອກໄປໄດ້ກະດີແລ້ວ ແລ້ວເຮົາຈະຂ້າງົວຂ້າຄວາຍ ແລ້ວກະຂ້າໝູ ອັນວ່າອັນສິ່ງສັກສິດນັ້ນນະ ເຮັດອັນເປັນພິທີໃຫ້ນີ້ນະ ແລ້ວເຮົາກໍມານອນບາດນີ້ ເພາະວ່າໂທລະສັບມັນດັບແລ້ວ ນອນກໍຈັກວ່າຊິຫຼັບຊິຕື່ນນັ້ນແຫຼະ ບໍ່ຮູ້ໂມງຮູ້ເວລາແລ້ວ ແລ້ວກະຕໍ່ມາ ແລ້ວກະອອກໄປສັງເກດເບິ່ງນ້ຳ ນ້ຳມັນກະລົດລົງໜ້ອຍໜຶ່ງຫັ້ນແຫຼະ ລົດລົງໜ້ອຍໜຶ່ງ ແລ້ວກະເພິ່ນທັງຄິດຮອດລູກຄິດຮອດເມຍແດ່ ທາງອ້າຍຄຳເພິ່ນວ່າ ໂອ້ ເຮັດ ນ້ຳຫຼຸດ ເຮັດແນວນີ້ບໍ ເຮັດແນວນີ້ ອັນເຮົາວາງແຜນວ່າສະນ້ຳບໍ ຈຶ່ງມີໂອກາດລອດໄດ້ ຖ້າເຮົານອນຢູ່ຈັ່ງຊີ້ ເຮົາຊິຕາຍຊື່ໆບໍນີ້ນະ ເພິ່ນວ່າ ດ້ວຍຄວາມຈົນປັນຍາ ແບບວ່າຄິດຮອດລູກຄິດຮອດເມຍນະ ສະນ້ຳເຮົາກໍບໍ່ ເຮົາກໍວ່າ ເຫັນດີ ເຫັນດີ ລອງສະລອງປະມານ 10 ນາທີນີ້ ເຊິ່ງກໍບໍ່ແຫ້ງແລ້ວ ນ້ຳມັນໄຫຼມາເປັນປົກກະຕິຢູ່ແລ້ວ ມັນຂະໜານກັນໄປເລື້ອຍໆຫັ້ນນະ ເປັນເຄິ່ງຊົ່ວໂມງ ຖືວ່າເສຍແຮງໄປຫຼາຍເຕີບເນາະ ນ້ຳກໍບໍ່ຫຼຸດລົງ ແລ້ວກໍກັບມາທີ່ບ່ອນນອນຫັ້ນແຫຼະ ກັບເມືອແລ້ວກໍປຶກສາດຽວບາດນີ້ນະ ໂຄມກໍໝົດໄຟແລ້ວ ໝົດໄຟຫຼາຍອັນເຕີບແລ້ວ ເພາະວ່າ ແລ້ວປຶກສາແລ້ວໃຫ້ອັນສອງຄົນໄປຊອກທາງ ເພາະວ່າໄປເບິດທຸກຄົນ ແບບວ່າມັນ ຫົວໂຄມມັນກໍໝົດໄຟຫັ້ນນະ ແລ້ວກໍເຮົາໄດ້ແບ່ງຄົນໄປຊອກທາງ ຄືມືດຫັ້ນ ມີມືດ ແລ້ວກໍອິງ ແລ້ວກໍເຮົາເອົາໄຟສາຍ ເຫາະໂຮມໄຟສາຍໃຫ້ມືດກັບອິງໄປຊອກທາງອອກເນາະ ເພາະວ່າ ຄັນອອກໄດ້ແລ້ວໃຫ້ຄົນມາຊ່ວຍ ຄັນອອກໄດ້ຖືວ່າລອດໝົດທີມຫັ້ນນະ ແລ້ວເຮົາກໍມາກອດຄໍ ແລະ ອຳລາພາຈາກກັນເອົາໄດ້ບາດນີ້ນະ ບົນບານສິ່ງສັກສິດ ຂໍໃຫ້ປົກປັກຮັກສາທັງສອງຄົນນີ້ ເພື່ອໃຫ້ເຂົາເຈົ້າລອດເມືອ ແລ້ວກໍນຳຄົນມາຊ່ວຍນັ້ນນີ້ນະ. ພາຍຫຼັງທີ່ເຂົາເຈົ້າໄປແລ້ວເປັນແນວໃດອິງ? ໂອ້ຍ ອັນໄປຫັ້ນກະມືດເນາະ ພູຜາຫັ້ນແຫຼະ ກະສອງຄົນເຮົາກໍໄປ ໄປແລ້ວກໍເຂົ້າບ່ອນຮູນ້ອຍໆ ອັນບ່ອນເກົ່າຫັ້ນແຫຼະ ໄປແລ້ວກໍຄິດວ່າຊິນ້ຳມັນຊິລົງ ບ່ອນມັນເປັນແອ່ງຂຽວໆຫັ້ນນະ ລົງໄປຄິດວ່າຊິລອດໄປຫັ້ນນະ ແຕ່ສຸດທ້າຍມັນກະໄປເບິ່ງກະ ມັນແຫ້ງຢູ່ ແຕ່ວ່າເຂົ້າໄປໃນຫັ້ນ ມັນຈະແຫ້ງໄປເນາະ ແລ້ວເຂົ້າໄປໃນຫັ້ນນະ ມັນຈະເປັນຕາຢ້ານຂະໜາດໃດໆ ນ້ຳຫັ້ນຂຽວໆ ຄອມເມັນຕອບທ້າຍຄລິບເດີ ໂຕໃດທີ່ບໍ່ເຂົ້າໃຈ ຊິໄປຕໍ່ມັນກໍໄປບໍ່ໄດ້ຫັ້ນນະ ຄິດອອກວ່າ ຮູມັນນ້ອຍໆ ຮູມັນເປັນແອ່ງນ້ຳເນາະ ນ້ອຍໆ ເຂົ້າໄປແລ້ວມັນເປັນແນວນີ້ເນາະ ນ້ຳຖ້ວມເພດານຖ້ຳນີ້ນະ ມັນຊິເຂົ້າໄປກໍເຂົ້າໄປບໍ່ໄດ້ ບາດນີ້ ໂອ້ ຈັກຊິເຮັດແນວໃດຢູ່ ເຮົາກັບອັນຜູ້ພານກໍ ໂອ້ ຄິດຍາກ ຄິດວ່າຊິອອກໄປໃຫ້ໄດ້ຫັ້ນແຫຼະ ຄິດວ່າອອກໄປແລ້ວຊິພາອັນຄົນມາເອົາ ອັນຈຸອ້າຍຈຸພີ່ເພິ່ນ ຈຸໝູ່ຈຸຄູ່ຢູ່ຫັ້ນສາມຄົນຫັ້ນ ກໍບໍ່ປະບໍ່ຖິ້ມດອກ ຄັນວ່າຊິອອກໄປໄດ້ຫັ້ນນະ ແຕ່ອັນນີ້ກໍສຸດທີ່ປັນຍາແລ້ວ ມາຮອດແລ້ວ ຖ້າຜູ້ພາຫັ້ນ ຫຼື ມືດຫັ້ນກໍ ລາວເຫັນອັນນ່າ ມັນເປັນແຫ່ງຫີນນະ ແຫ່ງຫີນ ຄິດວ່າຊິເປັນອັນບ່ອນອອກວ່າຊັ້ນຊະ ລາວໄດ້ປີນຂຶ້ນເບິ່ງ ລາວບອກວ່າ ຢູ່ນີ້ຖ້າເດີ ດຽວຂ້ອຍຊິປີນຂຶ້ນເບິ່ງ ລາວວ່າ ລາວກໍປີນຂຶ້ນຢູ່ເທິງພຸ້ນແຫຼະ ປີນຂຶ້ນໄປແລ້ວກໍ ປີນຂຶ້ນໄປແລ້ວກໍບໍ່ເຫັນຮູອອກ ບາດນີ້ນະ ລາວກໍລົງມາ ລົງມາແລ້ວໄປສຳຫຼວດເບິ່ງບ່ອນນັ້ນ ເຫັນຮູໜຶ່ງອີກ ກໍສຳຫຼວດໄປ 11 ວັນເນາະ ຄ່ອນຂ້າງຈະຍາວໜ້ອຍໜຶ່ງເນາະ. ມັນມືດ ແຕ່ມັນກໍບໍ່ແມ່ນເຮົາປະເຮົາຖິ້ມເນາະ ເຮົາກໍຮັກກໍແພງໝົດຫັ້ນແຫຼະ ແຕ່ວ່າເພິ່ນອອກມາ ເພິ່ນລະເລາະໄປເນາະ ແມ່ນ ຄືວ່າເຮົານີ້ກໍນັບຖືເພິ່ນ ຊ່ຳວ່າລູກຊາຍເຮົານີ້ແຫຼະ ແຕ່ວ່າອອກມາເພິ່ນນະ ສ້າງກະແສແລ້ວລົງນີ້ລົງຫັ້ນ ແຕ່ຢູ່ຄືເຮົານີ້ກໍດີແລ້ວເນາະ ມັນບໍ່ສ້າງກະແສແລ້ວເນາະ ມັນອັນນັ້ນ ມັນຄືເວົ້າຫັ້ນນະ ມັນ ຕິດຢູ່ 11 ວັນ ຄ່ອນຂ້າງຈະຍາວໜ້ອຍໜຶ່ງ ເລົ່າຕໍ່ເລີຍເນາະ ເພາະວ່າອັນໃຫ້ອິງກັບມືດນີ້ໄປຊອກທາງອອກ ແລ້ວບໍ່ເຫັນບາດນີ້ນະ ແລ້ວປະມານຊົ່ວໂມງໜຶ່ງແຫຼະ ເຂົາເຈົ້າໄປນະ ແລ້ວຍິນສຽງເອີ້ນນະ ສຽງເອີ້ນນະ ໂອ້ ບໍ່ມີທາງອອກແລ້ວເດີ ທີມງານກໍທໍ້ແລ້ວເດ້ບາດນີ້ ກັບມາຢູ່ທີ່ພັກ ຢູ່ຈຸດໂນນສູງໆໜຶ່ງ ຫ່າງຈາກນ້ຳກໍບໍ່ໄກ ປະມານ 10 ແມັດນີ້ແຫຼະ ເພາະວ່າທາງເຮົາຄິດວ່າຄັນເຂົາເຈົ້າມາຊ່ວຍເຫຼືອນີ້ ອາດຈະຍິນເນາະ ເພາະວ່າເຂົາເຄາະແລ້ວເຂົາເອີ້ນນີ້ນະ ກໍຢູ່ອັນປັກຫຼັກປັກຖານຢູ່ຈຸດນັ້ນຫັ້ນແຫຼະ ແລ້ວນອນບໍ່ຮູ້ວ່າຈັກເວັນຈັກຄືນແຫຼະ ເພາະວ່າບໍ່ມີໂມງເດ້ ຄວາມຫິວມາຄວາມງຳເນາະ ຜູ້ໃດກໍເລີ່ມສະຕິແຕກລະ 20 ແມັດ ສະຕິແຕກລະ ຮ້ອງວ່າຫິວ ຫິວ ຫິວ ອ້າຍເພິ່ນຍັງວ່າ ຫິວກໍທັບບາງກິນນະແມ່ ອັນນີ້ແຫຼະໂຕກິນບາງ ເຂົາເຈົ້າວ່ານະ ແລ້ວກໍ ແນວມັນຍຳໄດ້ແນວນັ້ນນະ ແລ້ວກໍທັບບາງນັ້ນມາກິນ ທັບບາງ ທັບບາງ ໂຕທຳອິດນັ້ນບາງມັນແຂງ ເພິ່ນກິນບໍ່ໄດ້ ນັ້ນນະ ໂອ້ ຕັບໂຕອ່ອນເດ້ ບາງທີຄ້ຽວໄດ້ເດ້ ຂະໜາດໜູຍັງກິນໄດ້ນະ ເອົາ ທັບໂຕອ່ອນໆນັ້ນມາກິນເນາະ ກິນຄົນລະໜ້ອຍ ແຕ່ວ່າມັນກິນບໍ່ໄດ້ດອກ ເພາະມັນມີວິຕາມິນຫຍັງ ແຕ່ວ່າໃຫ້ມັນຫາຍຄວາມຫິວໄປຊື່ໆນະ. ນອນຢູ່ກໍຍັງລຳບາກ ນອນຢູ່ອັນສ່ຳກັບໜູກັດອັນ ສ່ຳກັບອົ່ນກັດໄມ້ນີ້ແຫຼະ ວ່າກັກໆໆ ນີ້ນະ. ແລ້ວກໍຈະ ສະບາຍດີເດີ ແລ້ວກໍກັບມານອນພັກຜ່ອນຕໍ່ເນາະ ນອນເມື່ອຍ ບໍ່ຮູ້ແນວຈະເຮັດ. ຕໍ່ມານີ້ ແລ້ວກໍມາບົນບານສິ່ງສັກສິດອີກແລ້ວ ບັດນີ້ນະ ຄວາມເຊື່ອເນາະ ເພາະວ່າເຮົາຄິດວ່າ ໂອ້ ເປັນນຳເຮົາເອົາຫຍັງເອົາແຮ່ປະຢູ່ໃນຖົງ ແລ້ວກໍເຮົານອນໄກໆນີ້ ຄິດວ່າເປັນຢ່າງນີ້ລະ ທັງຫ້າຄົນນີ້ແຫຼະລຸກມານົບ ແລ້ວກໍເອົາແຮ່ນີ້ໄປຖອກ ໄປຖອກບ່ອນດຽວນະ ຖອກທາງ ຖອກອັນດິນ ແຖວດິນຖ້ຳນີ້ ຖອກອອກຈາກຖົງຫັ້ນນະ ແລ້ວບອກມືດວ່າ ມືດ ອັນແຮ່ໂຕນະ ຄັນໂຕຢາກຫຼອດນະ ໄປຖອກແມ ໄປຖອກຖິ້ມແມ. ລາວບໍ່ໄຫວ ລາວນອນ ແຕ່ວ່າລາວໂຊມ ລາວເຂົ້າໄປກ່ອນເຮົາ ລາວເຂົ້າໄປວັນທີ 17 ພຸ້ນແຫຼະ ແລ້ວຈຳເປັນແລ້ວເຮົາໃຫ້ອີງນີ້ ອີງມາ ແລ້ວກໍຂຸດເອົາຂອງລາວໄປຖອກໄປບ່ອນດຽວ. ສາເຫດທີ່ລາວວ່າເຮົາລັກແຮ່ຄຳຂອງລາວ ມັນບໍ່ແມ່ນເນາະ ເພາະວ່າເຮົາຢາກຄືນໃຫ້ເຈົ້າທີ່ເຈົ້າຖານ ແບບວ່າຢູ່ແຖວໆນັ້ນຫັ້ນ ເຮົາໄປຖອກບ່ອນດຽວຫັ້ນ ແລ້ວຕາມຫຼັງມາຈະເປັນແນວໃດລະ ເຮົາຈຶ່ງຈະອະທິບາຍຕື່ມເດີ ເພາະວ່າມີແນວມັນໃຫ້ເອົາອອກນັ້ນນະ ຊິເລົ່າໄປອັນຕອນນີ້ກ່ອນເນາະ. ແລ້ວເຮົາໄປຖອກຢູ່ບ່ອນດຽວຫັ້ນເນາະ ແລ້ວກໍມັນມາບົນບານວ່າ ໂອ້ ລູກຫຼານນັ້ນບໍ່ເອົາອັນຫຍັງແລ້ວເດີ ວ່າແນ່ ຖອກໃຫ້ຖິ້ມໃຫ້ຄືນປະໃຫ້ໝົດແລ້ວ ຂໍໃຫ້ສິ່ງສັກສິດອັນຄຸ້ມຄອງໃຫ້ເດີ. ແລ້ວກໍເຮົາມານອນ ນອນແລ້ວກໍນອນໃກ້ໆນ້ຳ ແລ້ວກໍມັນຕິດຕາມນ້ຳ ຖ້ານ້ຳລົງໄປສະນ້ຳເນາະ. ແລ້ວກະມື້ຕໍ່ມາກໍນ້ຳລົງອີ່ຫຼີຫັ້ນແຫຼະ ຫຼັງຈາກຖິ້ມໃສ່ແຮ່ນະ ນ້ຳລົງ ແລ້ວກໍຍັງສາຍນ້ອຍໆສ່ຳແຂນນີ້ແຫຼະ ອັນວ່າສາຍນ້ຳໄຫຼຫັ້ນນະ. ແລ້ວອ້າຍເພິ່ນກໍຊວນສະນ້ຳອີກ ສະກໍລົງຫຼາຍເຕີບ ແຕ່ວ່າມັນບໍ່ທັນ ມັນລົງໄປຫຼາຍໆ ແລ້ວກໍມັນຈະຊ້າຂຶ້ນບັດນີ້ນະ ແລ້ວກໍບໍ່ທັນ ແລ້ວກໍເສຍແຮງໄປຫຼາຍເຕີບ. ແລ້ວກໍກັບມານອນ ໂຊມເລີຍບັດນີ້ນະ ແຮງອ່ອນເພຍ ກັບມານອນ ນອນຟັກແຮງ ນອນກໍຈັກບໍ່ຫຼັບ ມານອນໃນຄວາມໜາວ ຄວາມອາກາດເຢັນ ຄວາມໂຄນະ ແຕ່ສະເໝີເຮົານະ ຄວາມໂຄຫຼາຍຕົວເອ ໄປຕົກນະລົກຫົມໜຶ່ງຢູ່ນັ້ນນະ ມານອນ ຕາຍແລ້ວເກີດໃໝ່ ບໍ່ຮູ້ເວລາເລີຍ. ແລ້ວກໍມື້ຕໍ່ມາ ແລ້ວກໍ ນອນກອດດຽວ ຜູ້ລະໜາວກໍກອດຜູ້ນັ້ນ. ແມ່ນ ແຕ່ວ່າຄວາມຈິງຢູ່ໃນຫັ້ນສາມັກຄີດຽວເດ້ ທັງອັນ ທັງມືດ ແລ້ວເຮົາ ແລ້ວກໍເບິ່ງແຍງເຊິ່ງກັນແລະກັນເດ້. ແຕ່ວ່າອອກມາແລ້ວ ຈັກລາວອັນ ຄິດວ່າເຮົາເອົາອັນແຮ່ຄຳຜູ້ດຽວນີ້ ແຕ່ວ່າບ້ານເມືອງມັນມີຄືມີແປເນາະ ເອົາອັນກະແສດັງໆມານີ້ຊິເອົາໄດ້ ກໍພາກັນນອນຢູ່ຫັ້ນ ຈົນປັນຍາເຮັດແລ້ວ ແຮ່ເງືອກສຸດທ້າຍບັດນີ້ ອ້າຍເພິ່ນກໍຊວນໄປ ສູ່ບິດນ້ຳຊ້ຳອີກວັນໜຶ່ງໄປ ຖ້າມັນລົງລະ ນ້ຳລົງແລ້ວ ເຮົາຈຶ່ງລອຍໄປເລີຍ ສຽງລອຍໄປເພິ່ງທ່າຫຼອດ ຫຼອດເບິດເລີຍນະ ແບບນີ້ນະ. ແລ້ວກໍອັນລົງໄປກະກຽມຊິສະນ້ຳແລ້ວໄດ໋ ກຳລັງຊິສະນ້ຳແລ້ວ ກຳລັງຊິສະນ້ຳ ແຕ່ມີເຄາະຊ່ວຍຊີວິດ ຍິນສຽງນັ້ນເຄາະຕັກຕຶກຕຶກຕຶກ ທຳອິດກໍຄິດວ່າໜູ ທຳອິດນະ ເຄາະຟັງນີ້ຟັງ ແລ້ວກໍເຮົາລະເອົາຄ້ອນຕີນະເຄາະຄືນໄປເນາະ ເຄາະຄືນເປັນຈັງຫວະຈັງຫວະໄປ ແລ້ວກໍມີສຽງຕອບກັບເປັນຈັງຫວະຈັງຫວະມາ. ໂອ້ ເຮົາຈຶ່ງມາໝັ້ນໃຈວ່າແມ່ນຄົນ ຈຶ່ງມີກຳລັງໃຈຂຶ້ນມາບັດນີ້ນະ ຈຶ່ງມີກຳລັງໃຈຂຶ້ນມາ ແລ້ວກໍເຄາະປະມານ 5 ນາທີນີ້ແຫຼະ ເປັນສຽງເຄາະແບບວ່າຄົນຕອບອີ່ຫຼີນີ້ແຫຼະ. ແລ້ວຕໍ່ມາກໍມີນ້ຳຂຸ່ນອອກມາ ໂອ້ ເຮົາໝັ້ນໃຈຮ້ອຍເລີຍ ແລ້ວກໍພາກັນມາຖ້າຢູ່ອັນແຄມນ້ຳຫັ້ນ ບ່ອນກູ້ໄພມາເຫັນເຮົາຫັ້ນລະ ມາຖ້າຢູ່ຫັ້ນດົນເຕີບເດ້ ຖ້າຊົ່ວໂມງປາຍ ຈັກຊົ່ວໂມງບໍ່ຮູ້ ຊົ່ວໂມງ ຖ້າ 10 ນາທີ ຄືວ່າດົນໃນການລໍຄອຍ ຖ້າດົນ ດົນຈົນວ່າບໍ່ໄຫວແລ້ວ ສອງຄົນຈຶ່ງກັບມານອນຢູ່ພຸ້ນ ແລ້ວມີແຕ່ເຮົາກັບອ້າຍຄຳກັບມືດ ແລ້ວກໍສັງເກດການຊ່ວຍເຫຼືອ ສອງຄົນເຮົາເນາະ. ສາມ ແລ້ວຕໍ່ມາຈຶ່ງຍິນສຽງ ບໍ່ ມືດກໍຢູ່ນຳສູນະ ສອງຄົນ ສອງຄົນ. ຕໍ່ມາຈຶ່ງຍິນສຽງອັນອົກຊີເນາະ ອົກຊີນັກກູ້ໄພເຂົ້າມາ ລວດສຽງດັງບັກແຮງ ມັນຕ້ອງຟ້າເດ້ ສຽງຖ້ຳຢູ່ໃນເນາະ ແຄບໆ. ອົກຊີກໍດັງ. ອໍ ເຮົາກັບອ້າຍຄຳເພິ່ນນັ່ງຢູ່ແຄມນ້ຳເນາະ ວັນນີ້ຕື່ນແລ້ວວັນນີ້ ຄິດວ່າຈະແມ່ນສອງສຽງ ແມ່ນພະຍານາກກັບນັກດຳນ້ຳນີ້ແຫຼະ ຄວາມຕື່ນນະ. ດີແຕ່ວ່າ ບຸດຂຶ້ນມາແມ່ນນັກດຳນ້ຳເນາະ ແລ້ວກໍເປັນຄົນໄທ ແລ້ວກໍຄົນຟິນແລນນະ. ໂອ້ຍ ຄວາມອັດອັ້ນໃຈມາເຈັດແປດມື້ ແຕ່ວ່າເຮົາ ຄວາມຈິງນັ້ນເຈັດແປດມື້ແລ້ວ ເຮົາຄິດວ່າ 10 ປາຍມື້ຢູ່ໃນຫັ້ນນະ ຄວາມຫິວ ແລະ ຄວາມທໍລະມານ. ແລ້ວກໍເປັນຢ່າງທີ່ເຮົາຄິດນັ້ນເດ້ວ່າ ໂອ້ ຄັນມີຄົນໄທ ຫຼືວ່າຄົນຕ່າງປະເທດມາຊ່ວຍຈຶ່ງຈະໄດ້ ເພາະວ່າການກູ້ໄພຄັ້ງນີ້ມັນຍາກ. ເພາະວ່າເປັນຕາມທີ່ເຮົາຄິດ ຄວາມພູມໃຈ ຄວາມອັດອັ້ນໃຈອອກມາ ລະບາຍໄຫ້ອອກມາເບິດເລີຍ ແລ້ວກໍເອີ້ນຈຸອິງກັບອີນອນຢູ່ເທິງລົງມາ ຜູ້ໃດກໍໄຫ້ ດັ່ງທີ່ເຫັນຢູ່ໃນຄລິບຫັ້ນແຫຼະ ນັ້ນເນາະ. ແລ້ວເພິ່ນກະເອົານ້ຳເກືອແຮ່ ແລ້ວກະເອົາຂອງເຫຼວທີ່ມີວິຕາມິນເນາະ ເພິ່ນບໍ່ທັນໃຫ້ກິນອີ່ຫຍັງ. ສອງຄົນຫັ້ນເດ້ ໄວ້ຕອບທ້າຍຄລິບເອົາ. ເອົາຂອງເຫຼວເອົາຫຍັງມາໃຫ້ເນາະ ວ່າ ໂອ້ ແລ້ວມື້ຕໍ່ມາເພິ່ນຈຶ່ງປ່ຽນກູ້ໄພ ອັນທຳການຊ່ວຍເຫຼືອເນາະ ເຮົາກໍກັບມານອນແລ້ວໄດ໋ ບັດນີ້ຄວາມດີໃຈ. ແມ່ນ ຕໍ່ ຫຼັງຈາກອັນກູ້ໄພເຫັນແລ້ວເນາະ ເຮົາກໍ ຕອນນັ້ນຫັ້ນເຂົ້າໃຈບໍ່ວ່າ ອັນຊ່ວງບໍ່ທັນບໍ່ເຫັນກູ້ໄພຫັ້ນນະ ມັນນອນຖ້າຄວາມຕາຍ ຄວາມຫວັງຫັ້ນບໍ່ມີອີ່ຫຍັງແລ້ວ ຄວາມຫວັງຫັ້ນນະ 0%. ແລ້ວຫຼັງຈາກທີ່ກູ້ໄພແລ້ວ ຈຸເຮົາກໍຍັງມີຫວັງ ເຫັນແລ້ວ ເຫັນອັນ ເຮົາກໍນອນຖ້າຄວາມຫວັງ ບັດນີ້ນະ ກໍຍັງນອນຫຼັບແດ່. ຕອນນັ້ນຍັງບໍ່ທັນນັ້ນເຫັນນັ້ນນະ ໂອ້ ຄວາມຫວັງນີ້ບໍ່ມີເລີຍ ວ່າຈັ່ງໃດກໍຄືຊິຕາຍຫັ້ນແຫຼະ ຈັກຜູ້ໃດຊິຕາຍກ່ອນຫຼືຕາຍຫຼັງເທົ່ານັ້ນແຫຼະ. ຈັ່ງວ່າ ໂອ້ຍ ດີແຕ່ຍັງ ບຸນຍັງມີ ມີແຕ່ເຂົາມາຊ່ວຍເອົາຫັ້ນ ບໍ່ວ່າແຕ່ທີມໃດເນາະ ມາຊ່ວຍເອົາ ກໍຂອບອົກຂອບໃຈນຳເພິ່ນນະ. ຍັງບໍ່ຈົບເດ້ ກິນເຂົ້າກິນນ້ຳມັນນັ້ນຫັ້ນ ບໍ່ໄດ້ກິນໄດ້ໃດ ຕອນນັ້ນບໍ່ທັນເຫັນກູ້ໄພຫັ້ນ ມີແຕ່ກິນນ້ຳເນາະ ກິນນ້ຳປະທັງຊີວິດຍ້ອນນ້ຳນີ້ແຫຼະ. ພາຍຫຼັງທີ່ເຫັນອັນກູ້ໄພມາແລ້ວກໍດີໃຈ ແລ້ວກໍຂຶ້ນມານອນຢູ່ບ່ອນເກົ່າ ເພາະວ່າອັນ ລໍຖ້າການຊ່ວຍເຫຼືອຢູ່ເນາະ ແລ້ວກໍຂຶ້ນມານອນຢູ່ຈຸດເກົ່າ ແລ້ວກໍດີໃຈແຮງເລີຍວ່າເຮົາຈະນັ່ງລົມກັນໝົດຄືນນະ ແບບບໍ່ຫຼັບບໍ່ນອນເລີຍນະ ຜູ້ໃດກໍດີໃຈແຮງ ກໍມານັ່ງລົມຊີວິດການເປັນຢູ່ຕັ້ງແຕ່ລະຄົນຫັ້ນແຫຼະ ເພາະວ່າຄວາມຮັກຄວາມສາມັກຄີ ເພາະວ່າ ແມ່ນ ຕາຍພ້ອມຕາຍ ຢູ່ພ້ອມຢູ່ນີ້ແຫຼະ ກໍສາບານກັນຢູ່ໃນຫັ້ນ ເພິ່ນເປັນເພິ່ນຕາຍ ເພາະວ່າຈະໄດ້ອອກຈາກຖ້ຳມາກໍຄືເກົ່າ ຊິວ່າແນວນີ້ນະ. ແລ້ວກໍຕໍ່ມາແລ້ວກໍບໍ່ຫຼັບບໍ່ນອນເນາະ ຄິດວ່າກູ້ໄພຈະມານະ ການລໍຄອຍຄືວ່າ 10 ນາທີ 20 ນາທີ ກໍຄືວ່າດົນນີ້ແຫຼະ ຖ້າ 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 ລໍຄອຍ ລໍຄອຍກໍບໍ່ມາເນາະ ກູ້ໄພ ຄິດວ່າເປັນສອງສາມມື້ແລ້ວນະ ເຂົາຈຶ່ງມາຫາເຮົານະ ຄືບໍ່ເອົາອາຫານມາສົ່ງໃຫ້ ແລ້ວກໍມາຄິດຈິນຕະນາການໄປແນວໃໝ່ແລ້ວເດ້ບັດນີ້ ເລີ່ມສະຕິແຕກແລ້ວ ໂອ້ ແມ່ນນັກກູ້ໄພແທ້ບໍ່ມາເຫັນເຮົານີ້ນະ ວ່ານີ້ນະ ຫຼືວ່າພະຍານາກບໍ່ ຄືວ່ານານມາສົ່ງອາຫານແທ້. ແລ້ວກະທາງອ້າຍຄຳເພິ່ນກະຄິດຮອດລູກຄິດຮອດເມຍແຫຼະ ແລ້ວກະເພິ່ນກະໄດ້ລົງໄປແຄມນ້ຳຫັ້ນນະ ເຄາະ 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 ເພື່ອຈະມີຄົນມາຊ່ວຍນະ ຢາກອາຍເລີຍຊິເລົ່າເດ້. ນີ້ມາ ມາແລ້ວເດ້ ມາແລ້ວ ອີມາແລ້ວ ນັ່ງໄງ ໄປເລີຍມາ ສະບາຍເລີ ສະບາຍເລີ. ລະລາວຄິດຮອດລູກຄິດຮອດເມຍ ລາວລົງມາເຄາະ ເຄາະແບບວ່າຈະມີສຽງການຕອບກັບກໍບໍ່ມີເນາະ ບໍ່ມີ. ແລ້ວລາວກໍອັດອັ້ນໃຈມາຫຼາຍມື້ແລ້ວ ຄິດຮອດໜ້າລູກໜ້າເມຍ ແລ້ວກໍໄຫ້ລະບາຍອອກມາຫັ້ນແຫຼະ ໄຫ້ ຖາມບັກນ້ອຍໆ ສຽງບັກດັງເນາະ ເຮົາກໍເປັນຫ່ວງ ໄຫ້ ກໍເຮົາກໍເອີ້ນໃສ່ວ່າ ໂອ້ ອ້າຍຄຳເອີຍ ຢ່າໄຫ້ເທາະ ເພາະວ່າທີມງານມັນຈະ ອັນນັ້ນນະ ມັນຊິອັນ ຫົດຫູ່ຫັ້ນນະ ແລ້ວກໍໃຫ້ອິງລົງໄປປອບເນາະ ອິງລົງໄປປອບ ປອບໃຈ ປອບໃຈເພິ່ນ ອິງລົງໄປກໍກອດຄໍອ້າຍເພິ່ນ ກໍສາມັກຄີໄຫ້ເລີຍ ຂອງຄົນເຂົາເຈົ້າກໍໄຫ້ນັ້ນແຫຼະ ໄຫ້ ໄຫ້ ໄຫ້ຈົນວ່າທີມງານກູ້ໄພຂຶ້ນມາ ເຂົາເຈົ້າຈຶ່ງເຊົາໄຫ້ຫັ້ນແຫຼະ. ເປັນເດີລາວຈັ່ງໄຫ້ ເປັນເດີຈັ່ງໄຫ້ນະ ໄຫ້ຄິດຮອດລູກຄິດຮອດເມຍເນາະ ຄິດຮອດອ້າຍຄິດຮອດນ້ອງຢູ່ບ້ານເນາະ ເຂົາກໍຊິໄຫ້ລື່ນເຮົາອີກເນາະ ເຮົາກໍບໍ່ຮູ້ ເຮົາກໍຕິດຖ້ຳຢູ່ໃນເນາະ. ຄືວ່າຫັ້ນແຫຼະ ມັນອຸກໃຈເດ້ຢູ່ໃນເນາະ ເລີຍວ່າມັນ ເພິ່ນກໍບໍ່ມາຊ່ວຍ ມີແຕ່ຕາຍນະ ອ່ານວ່າຕາຍ 100% ນັ້ນແຫຼະ ບໍ່ມີວ່າຊິມີເປີເຊັນ. ແຕ່ວ່າເຮົາກໍຍັງຄິດວ່າເວົ້ານຳນ້າບ່າວ ແລ້ວກັບນ້ອງຊາຍນີ້ ກັບທຸກຄົນ ສີ່ຫ້າຄົນ ເຮົານີ້ຢູ່ນຳກັນ ກໍຕາຍກໍພ້ອມຕາຍ ແຫ້ງກໍພ້ອມແຫ້ງ ວ່າຢູ່ນຳດຽວນີ້ແຫຼະ. ຖືວ່າຖ້າ ຄັນວ່າຕ່າງປະເທດເນາະ ເຂົາດຳນ້ຳມາຊ່ວຍເຫຼືອເຮົາໃນທາງຕ່າງປະເທດນີ້ ເຂົາຕ້ອງຊ່ວຍໄດ້. ເຮົາກໍຄິດມີແຕ່ເສັ້ນທາງດຽວຫັ້ນ ກໍພ້ອມກັນຄິດວ່າຫາຊີວິດນັ້ນນະ ຢູ່ໃນຫັ້ນ ຖືວ່າສຸດປັນຍາ ໄດ້ຊອກທາງອອກກໍບໍ່ມີແລ້ວເດ້. ໂອ້ ຄວາມທໍລະມານ ທໍລະມານ ຄວາມໜາວ ຄວາມທໍລະມານ. ຜູ້ເລີໜາວເຮົາກໍກອດໄວ້ເນາະ ຜູ້ເລີທີ່ເຮົາໜາວກໍໄອ້ນ້ອງກໍກອດໄວ້ນະ ກະຫຼານນ້ອງ ກະຫຼານນຸ່ງ ກະຫຼານບ່າວກໍກອດເຮົາໄວ້ ເຮົາກໍໜາວເດ້ ອາຍຸເຮົາກໍຫຼາຍກວ່າເຂົາເດ້. ໜ້າຕາແຕ່ລະຄົນຮອດບໍ່ຈື່ແລ້ວ ຄວາມມ່ວນນະ ແບບວ່າຄິດວ່າຂ້ອຍຊິຕາຍ ໜ້າຕາກໍຮູ້ວ່າຊິຕາຍແລ້ວ ບໍ່ລາ ປະໄວ້ເລີຍ ໜ້າໃດກໍໜ້າຊິຕາຍເລີຍເດ້ ຄິດຊິບໍ່ລອດແລ້ວນະ ໜ້າໄປຈະດຳໝົດແລ້ວເນາະ ມັນບໍ່ໄດ້ລ້າງໜ້າຫຼາຍມື້ ເປັນທິດສອງທິດເວີຍ ມັນກໍດຳ. ຍັງມີຜູ້ໃດໂສດແລ່ນໜ້າຕານະ? ບໍ່ມີ ບໍ່ມີນ້ຳ ຕອນເຂົ້າໄປບໍ່ມີນ້ຳ ເພາະວ່າຄົນແຫ້ງ. ຢູ່ນີ້ເຂົາກໍບໍ່ຮູ້ທາງ ເຮົາກໍຄືວ່າປະສົບປະການໜ້ອຍໜຶ່ງເນາະ ເຮົາກໍຄືວ່າອາຍຸຫຼາຍແລ້ວກໍຊວນເຂົາເຈົ້າອອກສາມມື້ກໍໝົດຫວັງແລ້ວ ສົມວ່າເອີຍ ວ່າອ້າຍນ້ອງເອີຍ ວ່າບໍ່ມີທາງອອກແລ້ວວ່າຊັ້ນ ມີແຕ່ກອດເຂົ່າໄຫ້ເທົ່ານັ້ນແຫຼະ ສີ່ ເຈັດ ແປດມື້ເນາະ ມື້ທີແປດແລ້ວເຂົາມາຈວບຫັ້ນ ແລ້ວກໍດີໃຈ ກໍໄຫ້ແດ່ ຫິວແດ່ ຖືວ່າຫິວນີ້ແຫຼະຫຼາຍກວ່ານັ້ນ. ຈົນໄດ້ທັບບາງກິນຫັ້ນ ທັບບາງກໍໄດ້ທັບແທ້ ແຕ່ມັນກິນບໍ່ໄດ້ ຄືເວົ້າຫັ້ນນະ ກິນປຸນເລັກລະນ້ອຍ ຊິກິນເມັດກໍກິນບໍ່ໄດ້ດອກ ຍອມຮັບຢູ່ນີ້ເດ້. ມື້ໃກ້ຊິອອກ ຄັນປະມານສາມມື້ເນາະ ຊິກະຊິໄດ້ອອກ ຄັນເຮົາລະຝັນ ເຮົາລະຝັນວ່າ ມີຄົນຍາມ ມັນມີສີ່ຄົນເນາະ ເປັນວ່າຄືດ່ານຕຳຫຼວດນີ້ ແລ້ວເຂົາເປີດດ່ານຢູ່ ແລ້ວແມ່ນຫ້ວຍບ່ອນນ້ຳໄຫຼ ນ້ຳອັດເຮົາ ແລ້ວແມ່ນທາງລົດ ແຕ່ວ່າມັນບັງນ້ຳລ້າໆເນາະ ເຮົາຝັນ ຝັນແທ້ອັນນີ້ ຝັນວ່າເຂົາຈະເປີດທາງສາມວັນ ຈະອອກກໍອອກ ບໍ່ອອກແລ້ວຈະປິດ ແຕ່ເຮົາອອກປະມານສອງສາມວັນ ເຂົາກໍປິດແທ້ ປາກຖ້ຳຢູ່ໃນ ຕໍ່ໜ້າເຮົາຕິດຖ້ຳ ກໍມີແຕ່ເທົ່ານັ້ນນະ ຢ່າງອື່ນກໍບໍ່ມີ. ຝັນກໍຝັນຫຼາຍແລ້ວເລົ່າ ແລ້ວກໍພາຍຫຼັງອັນຈົບອັນທີມງານກູ້ໄພແລ້ວ ແຕ່ລະຄົນຈຶ່ງເລົ່າ ກະເລົ່າຄວາມຝັນຂອງຕົວເອງຫັ້ນນະ ເພາະວ່າຊິເລົ່າຕອນນັ້ນມັນຊິຢ້ານຫັ້ນນະ ຄືວ່າຢ້ານຄົນອື່ນ ຄືວ່າຕື່ນຕົກໃຈ ແລ້ວກໍອີກໍຝັນແດ່ ເພາະວ່າສາເຫດທີ່ເອົາແຫອອກມາ ຍ້ອນວ່າອີຝັນແດ່ ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ? ເຮົາຍັງ ແມ່ນ ໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄລ່ເງິນໂຕນັ້ນມາກໍຊິແກ້ບາດແກ້ບຸນນະ ລ້ຽງພີ່ນ້ອງໄທບ້ານນີ້ແຫຼະ ຈຶ່ງໄດ້ເອົາອອກມາ ແຕ່ມັນກໍບໍ່ພໍ ແລ້ວກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາດແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າ ເຮົາກໍວ່າຝັນແທ້ຫວາ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ? ມັນອັນ ຝັນວ່າອັນແຫນີ້ເອົາ ອະນຸຍາດເອົາອອກໄດ້ບໍ່ ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ. ເພາະວ່າເຮົາຖອກຖິ້ມແລ້ວ ອັນແຫໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບາດນີ້ນະ ເພາະວ່າເປັນທັງຫ້າຄົນ ແບບວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍອອກ ເອົາແຫນີ້ອອກໄປເດີ ຖ້າວ່າຂາຍໄດ້ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາບແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ. ແລ້ວກະເຮົາກໍຫອບເອົາອັນໃດອັນສອງຖົງອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມເປັນຄອນຕີແດ່ເນາະ. ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້. ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່. ອັນ ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຊິຍາວໄປເນາະ. ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ ແລ້ວເຮົາຈຶ່ງມາເອົາອັນແຫເນາະ ເອົາແຫແລ້ວກໍມານັ່ງຖ້າກູ້ໄພຫັ້ນມາ. ຕິດໜີ້ ສັ່ງເຂົາດູດນ້ຳດູດໃນ ມັນຈະປະຢູ່ໃນ ມັນເອົາອອກບໍ່ໄດ້. ຈົກເງິນບັນຊີເອງມັນນະ ເຫັນນະ. ເມັ້ນໄດ້ເດີ ແຕ່ມີເວລາຕອບຢູ່ ແລ້ວກໍຊິເລົ່າໄປພ້ອມເລີຍ. ຕອນເຂົ້າໄປຫັ້ນ ບໍ່ເຫັນສອງຄົນຫັ້ນບໍ່? ບໍ່ໄດ້ເຫັນນະ ເຂົ້າຄົນລະເວລາເດ ເຂົ້າຄົນລະເວລາ ເພາະວ່າເຮົາເຂົ້າກ່ອນນີ້ແຫຼະ. ຢາກຮູ້ຫຍັງກໍຖາມ ຖາມໄດ້ເລີຍບັດນີ້ນະ ແບບວ່າເຮົາເລົ່າກໍຄ່ອນຂ້າງຈະຈົບແລ້ວເດ້ ແລ້ວກໍອັນຕໍ່ມາກໍຄືໃນຄລິບຫັ້ນແຫຼະ ຕໍ່ມານະ. ຢ່າງອັນເລື່ອງອັນສິ່ງລີ້ລັບຫັ້ນນະ ຊິເວົ້າອີກເນາະ. ມື້ນັ້ນຫັ້ນ ມື້ອັນທີ່ຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າ ອັນກວນນ້ຳຫັ້ນນະ ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນ ກໍຕົກລົງເລີຍ ຄຸຫັ້ນ. ກໍອັນນີ້ກໍໃຊ້ວິຈາລະນະຍານໃນການຮັບຊົມເນາະ ຮັບຟັງເນາະ ວ່າມັນເປັນຍ້ອນຫຍັງຫັ້ນນະ. ກັບມື້ຊິອອກໄປຫັ້ນ ແລ່ນວ່າ ລາວເວົ້າວ່າຍິນສຽງປີສຽງຊໍ ເຂົາອັນລຳເຂົານັ້ນໃຫ້ຟັງ ຕອນຢູ່ອັນຖ້ຳຫັ້ນ ມີແຕ່ແລ່ນຍິນຜູ້ດຽວ. ແຕ່ກໍເຮົາກໍບໍ່ຮູ້ໄດ້ວ່າຊິໄດ້ອອກອັນເວລານັ້ນຫັ້ນນະ ເພາະວ່າສຽງແຕ່ລະຄົນມັນເລີ່ມສະຕິແຕກ ມັນເລີ່ມຫຼອນແລ້ວນະ ແຕ່ເຮົາຍິນອີ່ຫຼີນີ້ແຫຼະ ພວກເຮົານະ. ຍັງປະມານ 10 ນາທີນີ້ແຫຼະ. ຍັງປະມານ 10 ນາທີນີ້ແຫຼະ ເຮົາກຳລັງຊິອອກໄປ ແຕ່ວ່າເຮົາບໍ່ຮູ້ໄດ້ວ່າຈະໄດ້ອອກເວລານັ້ນຫັ້ນນະ ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວນະທີ່ຝັນເຫັນຫັ້ນນະ. ແລ້ວອັນຂ້ອຍກໍຍັງຝັນວ່າ ມີຜູ້ສາວສອງຄົນມາມັກຂ້ອຍຫັ້ນນະ ມາມັກຂ້ອຍ ແລ້ວວ່າອັນ ມາມັກຂ້ອຍວ່າຈະເອົາຂ້ອຍເປັນຜົວ ອັນຢູ່ໃນຖ້ຳຫັ້ນວ່າຊິເອົາຂ້ອຍເປັນຜົວ ວ່າ ໂອ້ ເປັນຜົວກໍຢ່າ ແຕ່ຂ້ອຍຂໍເມືອກ່ອນ ຂ້ອຍຊິເມືອແລ້ວ ຂ້ອຍບໍ່ຢາກຢູ່ ຢູ່ນີ້ນະມັນໜາວ ຂ້ອຍເວົ້າໃນຄວາມຝັນຫັ້ນ ແລ້ວເຂົາລະແຕ່ງອາຫານໃຫ້ຂ້ອຍກິນ ໃນຄວາມຝັນນັ້ນ ຂ້ອຍຈຶ່ງຮູ້ສຶກວ່າຫິວເຂົ້າຫຼາຍຫັ້ນນະ ຕອນນັ້ນນະ ຍັງບໍ່ທັນເຈີກູ້ໄພດອກ ຂ້ອຍຝັນຫັ້ນນະ ແລ້ວໄດ້ຝັນແນວນັ້ນ ແລ້ວກໍບັດນັ້ນນະ ຂ້ອຍຖາມວ່າທາງອອກເດ ມັນມີທາງໃດແດ່ວ່າຊີ້ ແລ້ວບໍ່ມີທາງອອກເລີຍບັດນີ້ນະ ລາວວ່າມີທາງອອກທາງດຽວ ເຂົາແນະນຳໃຫ້ ທາງອອກກໍຄືທາງອັນອອກ ແມ່ນແລ້ວ ອອກມາ ໄປນຳກັນແນ່ນອນ. ທາງອອກອະໄລ ທາງອອກ ແມ່ນ ທາງອື່ນນະບໍ່ມີ ລາວວ່າ. ໂດຍ ຮັກແພງກັນລະເດີ ດຽວນີ້ນະ. ແລ້ວເຂົາຫັ້ນເວົ້າວ່າ ເຂົາຊິຂໍອີກສອງຄົນວ່າຊີ້ ຂໍສອງຄົນຢູ່ນີ້ເດີວ່າຊີ້ ໃນຄວາມຝັນຫັ້ນນະ. ອັນນີ້ກໍບໍ່ກ້າເວົ້າໃຫ້ເຂົາຟັງ ອັນຫ້າຄົນຕອນນັ້ນຫັ້ນ ບໍ່ຮູ້ວ່າມີເຈັດຄົນຕອນນັ້ນຫັ້ນ ລະເວົ້າວ່າເຂົາຊິເອົາສອງຄົນໄວ້ນີ້ເດີວ່າຊີ້. ເອົ້າ ແມ່ນໃຜວະ? ຂ້ອຍກໍບໍ່ກ້າເວົ້າໃຫ້ອ້າຍນ້ອງຫ້າຄົນຟັງເລີຍເນາະ. ແລ້ວຂ້ອຍອັນອອກມາພີ້ ຂ້ອຍຈຶ່ງເວົ້າໃຫ້ເຂົາຟັງ ເພາະວ່າແຕ່ຫ້າຄົນບໍ່ຈັກຊິແມ່ນໃຜ. ຂ້ອຍກໍຢ້ານ ຂ້ອຍຄົນໜາວດຸເດ້ ຂ້ອຍເວົ້ານີ້. ຕອນແລກໆກໍບໍ່ຮູ້ແຫຼະວ່າມີ ແມ່ນໆ ຕອນແລກກໍບໍ່ຮູ້ວ່າມີອີກສອງຄົນ ມີແຕ່ ຄິດວ່າມີແຕ່ຫ້າຄົນທີ່ເຮົາ ລະບໍ່ຄິດຢາກເວົ້າໃຫ້ເຂົາຢ້ານຫັ້ນນະ ວ່າ ເຂົາຊິຂໍສອງຄົນຫັ້ນໄວ້ນີ້ ແລ້ວບໍ່ກ້າເວົ້າໃຫ້ໃຜຟັງເລີຍເລື່ອງນີ້ນະ. ພີ່ນ້ອງຜູ້ສາວເພິ່ນຈະຝັນເຫັນນັ້ນແຫຼະ. ໂອ້ ໜ້າຊິແມ່ນຢູ່ຕິເບາະ. ແລ້ວກະອັນໂຕອັນກະແສດຣາມາທີ່ອັນພູຟ້າເວົ້າຫັ້ນ ກະບໍ່ມີຄວາມຈິງເນາະ ເພາະວ່າມັນ ລາວແບບວ່າເຂົ້າໄປແລ້ວນອນຕະຫຼອດນະ ລາວບໍ່ຮູ້ອີ່ຫຍັງເລີຍ ເພາະເຮົາມາເຮັດພິທີຫຍັງກໍບໍ່ໄດ້ມາເຮັດນຳເລີຍ ກໍຄືອັນເວົ້າຫັ້ນແຫຼະ. ໂອ້ຍ ເວົ້າໂລດນະ ມັນນອນ ນອນຮູ້ຫຍັງ ມີແຕ່ຄົນ ແມ່ນແລ້ວ ຄິດວ່າຊິຕາຍແລ້ວນະ ຄືເຮົາເວົ້ານັ້ນແຫຼະ. ມີແຕ່ນອນ. ໂອ້ ຄັນວ່າ ລຸກກໍບໍ່ຈັກລຸກ ວ່າມັນເປັນຂ່າວດັງແນວນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າອັນເຮົາຍັງຄອບຄອງວ່າເປັນໄປບໍ່ໄດ້ດອກ ທີ່ເຮົາຍັງມານັ່ງຢູ່ໃນນີ້ນະ. ບ້ານເມືອງກໍມີຊື່ມີເປ ແຕ່ວ່າລາວບໍ່ມາເຂົ້າຮ່ວມພິທີງານອີ່ຫຍັງຕ່າງໆເລີຍນະ ລາວຈຶ່ງເຂົ້າໃຈຜິດວ່າເຮົາອັນລັກເອົາຜູ້ດຽວ. ໂອ້ຍ ເງິນຊ່ຳນີ້ຍັງໃຊ້ໜີ້ບໍ່ພໍ ຍັງຈະເອົາຜູ້ດຽວຢູ່ເນາະ. ແມ່ນ ອັນເຂົາເວົ້າວ່າຄຳສະເໜີໄຂບໍ່ມີຄວາມຈິງເດີພີ່ນ້ອງເດີ. ຕົວນັ້ນວ່າຊິຕອບຢູ່ ແຕ່ວ່າຢ້ານເປັນກະແສດຣາມາຍາວໆໄປນະ ແບບວ່າເລື່ອງມັນກໍບໍ່ຈົບບໍ່ສິ້ນ. ລວມໄປທັງດິນທັງຊາຍນະ ສ່ຳນັ້ນ. ຖາມໄດ້ເດີ ຕອນນີ້ກໍລາວກຳລັງຊິຈົບແລ້ວ ສະແດງວ່າ ຕອນອອກມາຫັ້ນເດ້ ໄອ້ຄຳເວົ້າຊະ ຕອນອອກມາຫັ້ນເນາະ. ແມ່ນເນາະ. ຕອນອອກມາແລ້ວກໍເຂົາດູດນ້ຳອອກເນາະ ດູດນ້ຳແຫ້ງແລ້ວກໍເຮັດຊ່ອງວ່າງສ່ຳນີ້ເນາະ ເຮົາກໍດຳອອກສອງສາມເທື່ອ ຈັ່ງຮອດ ມັນມີບ່ອນຫັນໃຈເນາະ ເຮົາຂຶ້ນຫັນໃຈແລ້ວກໍດຳອອກອີກ ສາມເທື່ອແລ້ວ ເທື່ອທີສາມລະດຳອີກ ແລ້ວໄປຮອດໄດເນາະ ຮອດໄດແລ້ວກໍດຳຊ່ອງກ້ອນຫີນອັນນີ້ກໍຂຶ້ນເມືອບ່ອນຕາດສູງຫັ້ນນະ ບ່ອນນ້ຳລົງອັດ. ໃຈເດີ ໃຈເດີ ມີແຕ່ຕົວນີ້ແຫຼະ ມື້ອອກກໍອອກສີ່ຄົນແທ້ ໆ. ແມ່ນລະ ກັງວົນ ເພາະວ່າເຮົາກໍບໍ່ໄດ້ຝັນຫຍັງຢູ່ໃນຖ້ຳ ເຮົາກໍວ່າເຮົາບໍ່ໄດ້ຝັນຫຍັງ ແລ້ວກໍຖາມມືດວ່າ ມືດ ໂຕກໍຝັນຫຍັງຄືເຂົາ ແຕ່ວ່າລາວກໍບໍ່ໄດ້ຝັນ ແຕ່ວ່າ ບໍ່ໄດ້ຝັນ ແຕ່ວ່າລາວອອກມາແລ້ວ ລາວວ່າມີແຕ່ຄວາມຝັນຫັ້ນນະ ແຕ່ວ່າລາວວ່າຢ້ານເຮົາຢ້ານ ອັນນີ້ນະ. ແຕ່ວ່າມັນເລົ່າຄວາມຝັນເຂົາອີງກັບອ້າຍຄຳນີ້. ແມ່ນ. ແລ້ວກໍບໍ່ໃຫ້ມີກະແສດຣາມາເດ້ ເພາະວ່າເຮົາມາເລົ່າຄວາມຈິງໃຫ້ບໍ່ມີ ບໍ່ຢາກມີກະແສດຣາມາ. ຄືຊິມີຫັ້ນແຫຼະ ຜີ ຖາມແລ້ວ ຖາມຜູ້ຟ້າ ມັນບໍ່ໄດ້ຝັນຫຍັງ ມັນ ໂອ້ຍ ຄົນລຸກມັນກໍໄປລຸກ ຄິດຊິຕາຍກ່ອນເຮົານະ. ຂະໜາດນະ ແບບວ່າອົກຊີນະ ມັນມີສອງຖັງເນາະ ລາວນີ້ບໍ່ສະບາຍ ລາວຈະອົດບໍ່ໄຫວແລ້ວ ລາວກໍ ເຮົານີ້ແບ່ງຜູ້ຟ້ານີ້ ລາວຈະບໍ່ໄຫວແລ້ວ ລາວເອົາຜູ້ຟ້າອອກກ່ອນເນາະ ສົ່ງອອກກ່ອນ. ແລ້ວກໍຜູ້ທີສອງແມ່ນອ້າຍຄຳ ເພາະວ່າເພິ່ນຄິດຮອດລູກ ຄິດຮອດເມຍ ແຕ່ວ່າອອກບໍ່ໄດ້ ຍ້ອນຄຳສັນຍາ ຊິວ່າອອກໄປພ້ອມກັນບໍ່ ຫຼືວ່າລາວໃສ່ອົກຊີບໍ່ເປັນບໍ່ນີ້ນະ ເລີຍອອກບໍ່ໄດ້ ຍັງຄ້າງຢູ່ສີ່ຄົນຫັ້ນນະ. ບໍ່ແມ່ນວ່າ ໂອ້ ສຳພໍມືດຖິ້ມແຫນນະ ຈະອອກໄປໄດ້ ມັນບໍ່ແມ່ນ ເພາະວ່າເຮົາສະຫຼະໃຫ້ລາວອອກກ່ອນ. ສະຫຼະໃຫ້ເພິ່ນອອກກ່ອນນະ ຜູ້ຟ້າ. ເພາະລາວກໍບໍ່ໄຫວແທ້ແລ້ວ. ແຕ່ຈິງແມ່ນເລີກໍຈະອອກເນາະ ແຕ່ຄືເວົ້າ ໂອ້ຍ ໃຜວ່າຢາກອອກ. ສອງຄົນຫັ້ນ ເວົ້າສອງຄົນຫັ້ນແຫຼະ ຕໍ່ຄອມເມັນເຂົາເດ້ວັນນີ້ນະ ສອງຄົນເດ້. ແມ່ນແລ້ວ ຮັກແພງດຽວແຫຼະ ລອດຊີວິດມາໄດ້ດີທີ່ໃຈທີ່ສຸດແລ້ວແຫຼະ. ເຫຼືອສອງຄົນຫັ້ນຍັງບໍ່ຮູ້ເດີ ຮູ້ຊະຕາກຳປານນີ້ນະ ຍັງບໍ່ທັນຮູ້ຂ່າວຮູ້ຄາວອີ່ຫຍັງ ເພາະວ່າກູ້ໄພເພິ່ນກໍຖອນໂຕອອກໝົດແລ້ວ. ມີແຕ່ພາວະນາໃຫ້ມີສິ່ງສັກສິດຫັ້ນແຫຼະຄຸ້ມຄອງເຂົາໄວ້ຫັ້ນນະ. ຜູ້ຂ້ອຍກໍຢາກໃຫ້ເຂົາສອງຄົນຫັ້ນອອກມາສຸດເລີຍຕອນນີ້ນະ. ກໍຢາກໃຫ້ປອດໄພຄືແຕ່ເຮົານັ້ນແຫຼະ ແຕ່ຈຳເປັນເນາະ ມັນບໍ່ເຫັນຮອດມື້ນີ້ເນາະ. ຢາກໃຫ້ອອກໝົດໆທຸກຄົນນັ້ນ ບໍ່ໃຫ້ໄປຄ້າງໄປຄານັ້ນເນາະ. ເຮົາກໍເຫັນໃຈຢູ່ ລູກເມຍກໍລໍຄອຍທຸກວັນທຸກວັນເນາະ. ເຮົາກໍ ໂອ້ ມື້ມາແກ້ບະແກ້ບົນເນາະ ກໍ ໂອ້ ໄຂທາງເຂົາເຈົ້າອອກເດີ. ເຮົາກໍນົບເຈົ້າທີ່ເຈົ້າຖານຢູ່ຫັ້ນໝົດທຸກວິທີ ແຕ່ເຮົາກໍຊ່ວຍເຫຼືອສອງຄົນນັ້ນ ແຕ່ວ່າ ຊິອອກມາຊິບວດໃຫ້. ບັດສຸດທ້າຍມາກໍລໍຖ້າຮອດຄູ່ມື້ນີ້ກໍບໍ່ເຫັນເດ້. ອອກມາແລ້ວກໍເຮົາກໍໄປພັກຟື້ນຢູ່ໂຮງໝໍ ແລ້ວກໍກັບມາເຮົາກໍຍັງໄດ້ຊ່ວຍເຫຼືອເນາະ ກູ້ໄພສອງສາມມື້ ຂົນເຄື່ອງຂົນຂອງ ແຕ່ໂຮງໝໍມາ ສີ່ລົງມາສີ່ຄົນ ເພາະວ່າສອງຄົນທີ່ຕິດນັ້ນເປັນໝູ່ ເຮົາ ເຫັນຢູ່ ແຕ່ວ່າເພິ່ນບໍ່ໄດ້ຊ່ວຍວຽກກູ້ໄພ. ເຫັນເພິ່ນເອົາຂອງຢູ່ຂອງກິນ ເອົາເມືອຢູ່ ແຕ່ ແມ່ນແລ້ວ ສົ່ງເຂົ້າສົ່ງນ້ຳ ເຮົາໄປເຫັນ ມືດແດ່ໄປສົ່ງນະ ເພາະວ່າ ແຕ່ເຮົາກໍເອົາເມືອຄືກັນ ແຕ່ບໍ່ໄດ້ເອົາລົງຄລິບ ແຕ່ເຮົາກໍເອົາເມືອຄືກັນ ເຂົ້ານ້ຳເມືອຕອນ ບໍ່ເຫັນເຂົາຄົນລະເວລາ ເຂົາຄົນເວລາ ເອົາເມືອຊ່ວຍກາງເວັນກາງຄືນນຳໄດ້ເມືອຊ່ວຍວຽກກູ້ໄພ ຊ່ວຍວຽກກູ້ໄພກໍອອກມາກໍແຂງແຮງໜ້ອຍໜຶ່ງ ກໍເມືອຊ່ວຍວຽກແບກອັນຖັງອົກຊີຫັ້ນແຫຼະໄປ ຫຼັບແລ້ວ ເຂົ້າໄປແລ້ວ ຫຼັບແລ້ວບັດນີ້ ເຂົາຊ່ວຍເຫຼືອເອົາຊີວິດມາລອດ ຍັງ ມັນຍັງໄປແລ້ວ ມັນຍັງເຂົ້າແລ້ວ ໂອ້ ນີ້ຫຼັບແລ້ວ ແລ້ວກໍແຈ້ງ ຂ້າພະເຈົ້ານີ້ ມື້ອື່ນຊິອອກເດີນທາງໄປແຂວງໄຊສົມບູນ ແລ້ວທັງສີ່ຄົນນີ້ຈະໄປບວດເນາະ ໄປບວດອັນຢູ່ອັນວັດອັນພູເງິນເນາະ. ຄືຊິອັນ ເລີຍຊິທຳບຸນ ໂດຍ ແມ່ນແລ້ວ ແມ່ນແລ້ວ ມື້ອື່ນມາຮ່ວມເດີ ມື້ອື່ນນີ້ຈະໄປແລ້ວ ມື້ຮືນີ້ ມື້ອື່ນຈະເດີນທາງຢູ່ໄກແດ່ ໄປຢູ່ແຂວງໄຊສົມບູນເນາະ ພຸ້ນລະ ເຖິງຊິຈະຫາຍ ຮ່ວມອຸທິດບຸນກຸສົນນັ້ນນຳເດີ ຜ່ານທາງຄອມເມັນກໍໄດ້ ແລ້ວພິມຄຳວ່າສາທຸກໍໄດ້ ອັນຮ່ວມບຸນນຳແລ້ວ ໂດຍທີ່ບໍ່ຜ່ານບັນຊີ ຜ່ານທາງຄອມເມັນກໍອວຍພອນໃຫ້ກໍດີໃຈແລ້ວ. ແມ່ນ ເກີດໃໝ່ ດີໃຈນຳເດີ ໂດຍ. ອາຈານເກັ່ງມາບໍ່ ບວດນະ? ແຕ່ວ່າຄືວ່າ ອາຈານເກັ່ງຈາກໄທ ມາບໍ່? ເຂົາເຈົ້າກໍເມັ້ນຖາມຢູ່. ອາຈານຂຶ້ນມາແລ້ວ ອວຍພອນ ຖ່າຍຄລິບກ່ອນ. ຈັ່ງໃດກໍຂໍຮ່ວມອະນຸໂມທະນາບຸນນຳພວກຂ້າພະເຈົ້າເດີ ມື້ອື່ນ ວັນທີ 23 ເນາະ ຊິໄດ້ບວດແລ້ວ ແມ່ນແລ້ວ ເປັນບົດຮຽນຍິ່ງໃຫຍ່ທີ່ສຸດຫັ້ນແຫຼະ. ແມ່ນ ຈັ່ງໃດກໍເຮັດບຸນເຮັດນັ້ນນຳກັນ ເທື່ອບຸນ ອັນນ່າ ຮ່ວມມັນອະນຸໂມທະນາສາທຸນຳກໍໄດ້ເດີ. ບຸນຍັງຫຼາຍແລ້ວ ຍັງລອດມາປານນີ້. ໂອ້ ຄວາມທຸກຄວາມອັນທໍລະມານຢູ່ໃນຫັ້ນເບິດຫັ້ນແຫຼະ ຄວາມທໍລະມານໃນການຫິວ ແລະ ໜາວ ອຶດຫຼັບອຶດນອນ ເພາະວ່າບໍ່ໄດ້ນອນເລີຍຢູ່ຫັ້ນນະ. ຫຼັບຕາເຂົ້າອັນ ມີແຕ່ປະມານ 10-20 ນາທີກໍເມືອລະ. ມັນໜາວແຮງຢູ່ໃນຫັ້ນນະ ນອນບໍ່ໄດ້. ອັນຜູ້ສາວເລີຍ. ໂດຍ ຂອບໃຈເດີ ສອງຄົນ. ດຽວເຂົ້າມາເຫັນນະ ຕອບຄອມເມັນນະ. ຈົວມືດສິກແລ້ວບໍ່? ໂອ້ ລາວສິກແລ້ວເດີ ຈົວມືດນະ. ມື້ອື່ນຕິບໍ? ເພາະວ່າຍິນລາວວ່າສິກແລ້ວລາວວ່າ ແຕ່ວ່າຍັງບໍ່ທັນຮູ້ລະອຽດວ່າລາວສິກແລ້ວບໍ່ນະ. ຍັງຕິ ວັນຈັນລາວສິກ. ຢູ່ແຂວງ ອອກມາຈາກໜອງແຈ້ງມາຫາແຂວງກໍປະມານ ໄປນຳລົດອັນສ່ວນໂຕນີ້ກໍປະມານ 2-3 ຊົ່ວໂມງນີ້ແຫຼະຮອດ. ປະມານ ໄປທາງ ຄັນຖ້າໄປທາງລັດຫັ້ນກະ 40 ກວ່າຫຼັກເນາະ ແຕ່ວ່າຄັນຖ້າໄປທາງອັນຫຼວງຫັ້ນນະ ມັນກະ 70 ປາຍກວ່າຫຼັກເນາະ. ໂດຍ ຢ່າຕ່າງກັນໃຈບວດເດີ ຕັ້ງໃຈອຸທິດ ອະທິຖານແຜ່ບຸນກຸສົນໃຫ້ເພິ່ນແດ່. ແມ່ນໆ ເພາະວ່າຢູ່ໃນອັນຖ້ຳຫັ້ນກະ ຂ້າພະເຈົ້າອັນກະວ່າ ຕັ້ງໃຈອຸທິດ ອັນນ່າ ຕັ້ງໃຈວ່າອະທິຖານຫັ້ນແຫຼະ ອະທິຖານວ່າຊິອອກມາໄດ້ ຊິພາຈຸອ້າຍຈຸພີ່ເພິ່ນບວດ ບວດໃຫ້ອັນ ໃຫ້ເຈົ້າກຳນາຍເວນແດ່ ບວດໃຫ້ຄຸນບິດາມານດາແດ່ ແລ້ວກະທຸກສັບພະສັດທີ່ເສຍຊີວິດໃນຖ້ຳແຫ່ງນັ້ນນະ ທີ່ມັນເຫັນໂຄງກະດູກຫັ້ນເນາະ ຫຼາຍໂຄງກະດູກເດ້ຢູ່ຫັ້ນ ກໍຊິໄດ້ອຸທິດສ່ວນກຸສົນໃຫ້ເພິ່ນແຫຼະ ບໍ່ໄດ້ຈຳແນກວ່າເປັນໃຜເປັນໃຜຫັ້ນແຫຼະ ໃຫ້ອຸທິດໃຫ້ໝົດທຸກຜູ້ທຸກຄົນຢູ່ໃນຫັ້ນ. ບໍ່ກ້າເຂົ້າໄປອີກແລ້ວນະ. ກໍຊິປະມານນີ້ແຫຼະ ຊີວິດການເປັນຢູ່ໃນຖ້ຳນະ ແຕ່ວ່າຄວາມຈິງນີ້ມັນທໍລະມານ ທໍລະມານສຸດ ທໍລະມານຢູ່ຫັ້ນໝົດຫັ້ນແຫຼະເນາະ ຄວາມຈິງຫັ້ນນະ ແຕ່ວ່າເຮົາກໍບໍ່ຢາກເວົ້າອອກມາຫັ້ນນະ. ຟັງເຂົາວ່າ ໄອ້ຄຳວ່າຕຶງ ຄວາມໜາວ ຄວາມເຢັນ ຄວາມອຶດຫຼັບອຶດນອນເນາະ. ສຽງທອງກາໂລດແຫຼະ ທອງດັງ. ຕອນຢູ່ໃນຫັ້ນນະ ຜູ້ໃດກໍວ່າ ເອີຍ ຄັນອອກມາໄດ້ນີ້ ເອີຍ ຊິເປັນຄົນດີຕໍ່ພໍ່ຕໍ່ແມ່ ເປັນຄົນດີຕໍ່ສັງຄົມຫັ້ນເດ້ ອອກມາເຮັດໃຫ້ໄດ້ເດີ. ສູ້ໆ ໄປໃສກໍຢ່າລືມດຽວ ຮັກແພງດຽວຫັ້ນແຫຼະ. ໄປມາສູ່ກັນຕະຫຼອດຫຼອກ. ຖ້ຳເຈັດປະຈັນບານ ຄືເກົ່າ. ເກືອບແລ້ວ ເກືອບແລ້ວ ເປັນຖ້ຳເຈັດປະຈັນບານແລ້ວເດີ ຢູ່ຫັ້ນນະ. ອ້າວ ດຽວນີ້ມີແຕ່ສາມ ນາຍຄົນເມືອງເນາະ. ຄັບ ຂອບຄຸນຄັບ. ຜູ້ໃດວ່າກະຕັດຕໍ່ອັນຄລິບເກັ່ງໆ ກໍຊິຕັດຕໍ່ຄລິບອັນ ຖ່າຍຄລິບອັນ ຂອບໃຈທັງອັນອ້າຍວິນກັບອັນທີມງານເຈ້ນ້ອມເລີຍນະ ເພາະວ່າບໍ່ມີທັນມີໂອກາດໄດ້ຂອບໃຈເຂົາເຈົ້າເທື່ອ ເພາະວ່າຢາກໃຫ້ເຂົາເຈົ້າເຫັນທັງອັນໜ້າທັງສີ່ຫ້າຄົນຂອງເຮົານີ້ນະ. ຂອບໃຈເດີ. ອາຈານນີ້ຝາກໄດ້ຂອບໃຈເຈ້ນ້ອມ. ເອົາ ຜູ້ໃດຕັດຄລິບເກັ່ງນີ້ລະກະອັນມີຄົນຕິດຕາມ ລະກະອັນກະວ່າຊິຮອດອ້າຍວິນ ລະກະທີມງານເຈ້ນ້ອມເນາະ ຕັດເອົາຖ່າຍຄລິບໃຫ້ເດ້ ເພາະວ່າເຂົາເຈົ້າຊິບໍ່ມີເວລາເບິ່ງປານນີ້ແລ້ວເນາະ ເພາະເຮົາອັນຊິເອົາແຕ່ຕັດເອົາແຕ່ຄຳຂອບໃຈນີ້ນະ ໄປຢ້ານບໍ່ຮອດບໍ່ເຖິງເຂົາເຈົ້ານີ້ນະ. ຝາກເຖິງເຂົາອ້າຍວິນນີ້ນະເນາະ ປອງຂອບໃຈ. ນະ ອັນນີ້ເຮົາກໍເກັ່ງ ເກັ່ງຕັດຕໍ່ ແລ້ວຕັດຕໍ່ ສົ່ງຊ່ອງນີ້ອັນໄປແລ້ວ ຖືໂອກາດອັນຂອບໃຈເຂົາອ້າຍວິນແດ່ ເພາະວ່າອັນອັດຄລິບ ຫຼື ອັນນັ້ນລົງໄປ ຢ້ານອັນເຂົາເຈົ້າບໍ່ເຫັນນະ ເພາະບໍ່ມີໂອກາດໄດ້ຂອບໃຈເນາະ ຕັດເອົາສົ່ງຊ່ອງນີ້ນະ. ອ້າວ ຂອບໃຈ ຂອບໃຈເດີ ຂອບໃຈ ຂອບໃຈອັນເຈ້ນ້ອມເນາະ ເຈ້ນ້ອມ. ຄລິບນີ້ອັນຝາກເຖິງອັນອ້າຍວິນ ວິນລຽມ ກັບອັນເຈ້ນ້ອມເນາະ ຂໍຂອບອົກຂອບໃຈເດີອ້າຍເດີ ທີ່ເປັນອັນກຳລັງທີ່ພາກສ່ວນໜຶ່ງທີ່ສຳຄັນ ຊ່ວຍເຫຼືອທັງຫ້າຊີວິດນີ້ເນາະ. ຢາກໃຫ້ອ້າຍຮູ້ວ່າທັງສີ່ຄົນນີ້ແມ່ນຄົນທີ່ອ້າຍຊ່ວຍເຫຼືອມາໄດ້ເນາະ ຜູ້ທີ່ລອດຊີວິດອອກມາຫັ້ນແຫຼະ. ບໍ່ມີຫຍັງຊິມາຕອບແທນອ້າຍ ມີແຕ່ຄຳອວຍພອນ ແລະກະຄຳຂອບອົກຂອບໃຈສຸດຫົວໃຈນີ້ແຫຼະ ເປັນລ້ານໆຄັ້ງນີ້ແຫຼະເນາະ. ຢາກໃຫ້ອ້າຍອັນວິນໄດ້ເຫັນວ່າໜ້າຕາທີ່ອ້າຍ ຄົນທີ່ອ້າຍຊ່ວຍນັ້ນເປັນແບບນີ້ເດີ. ຍັງມີອັນແຂງແຮງກັບມາສູ່ອ້ອມອົກອ້ອມກອດຂອງຄອບຄົວແລ້ວເນາະ. ຂໍຂອບອົກຂອບໃຈອ້າຍເດີ ທີ່ອັນເປັນແຮງ ທີ່ເປັນອັນແຮງໜຶ່ງ ຊີວິດໃໝ່ ເປັນພາກສ່ວນໜຶ່ງທີ່ສຳຄັນເນາະ ຮຽນຕອນນີ້ໄປ ອັນ ແລ້ວກະທາງທີມງານເຈ້ນ້ອມເນາະ ໂອ້ ເກັ່ງ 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 ເຈ້ນ້ອມນະເຮັດໄດ້ທຸກຢ່າງແທ້ໆນີ້ແຫຼະ. ນ້ອມໄດ້ເອື້ອຍນ້ອຍ. ແລ້ວກໍຂໍຂອບອົກຂອບໃຈທຸກພາກສ່ວນນັ້ນແຫຼະເນາະ ແມ່ຄ້າ ຜູ້ຄ້າ ແມ່ຄ້າອອນລາຍເນາະ ທີ່ມາຊ່ວຍເຫຼືອ. ຂອບອົກຂອບໃຈ ບໍ່ວ່າທັງອັນຄົນທີ່ອັນປະຕິບັດຕົວຈິງ ແລ້ວກະອັນຄົນທີ່ສະໜັບສະໜູນທາງອອນລາຍ ແລ້ວກະສົ່ງແຮງກຳລັງໃຈທາງອອນລາຍ ແລ້ວກະຊັບສິນ ຊັບເນາະ ອັນທີ່ຊ່ວຍພວກເຮົານີ້ເນາະ ຂໍຂອບອົກຂອບໃຈແທ້ໆແຫຼະ. ຂໍໃຫ້ບຸນກຸສົນອັນທີ່ທ່ານຊ່ວຍຊີວິດມາໄດ້ນີ້ ຈົ່ງເກີດແກ່ທ່ານເດີ. ຂໍຂອບໃຈຫຼາຍໆ ຂອບໃຈ ຂອບໃຈກູ້ໄພ ຂອບໃຈແລ້ວ ກູ້ໄພ ຂອບໃຈຕົວໜ້າ. ບໍ່ມີຄົນເບິ່ງຫຼາຍຊິໄດ້ລ້າເນາະ ຈັກໜ້ອຍນີ້ເນາະ ວ່າຕົວໃດ ອັນຜູ້ໃດຍັງແບບວ່າຍັງຄາໃຈ ຕົວໃດອັນແບບວ່າຢາກຖາມ ຖາມຕື່ມໄດ້ເລີຍ ເພາະວ່າບໍ່ມີຄົນເບິ່ງຫຼາຍກໍຊິປິດໄລຟ໌ໄປລະ. ມີຫຼາຍໆຄົນມາຊ່ວຍ ແມ່ນໆ ມີຫຼາຍຄົນມາຊ່ວຍ. ດຽວຄອມເມັນກໍຍາວເບິ່ງຢູ່ ເຂົາມາຊ່ວຍກໍບໍ່ເຫັນໜ້າ ບໍ່ເຫັນເປັນ. ໂດຍ ກູ້ໄພນີ້ ໂອ້ ຂອບອົກຂອບໃຈ ແລ້ວກະອັນປະຫວັດເຂົາເຈົ້າຢ່າງອົບອຸ່ນຫຼາຍໆ ກູ້ໄພ ທັງອັນຄົນໄທ ແລ້ວກະຄົນລາວ ແລ້ວກະອັນເພື່ອນບ້ານເອງເນາະ. ສ່ວນຫຼາຍເຮົາກໍໄດ້ໄປອັນ ໄປເຮັດວຽກຊ່ວຍເຂົາເຈົ້າຫັ້ນແຫຼະ ໄປອັນຜູ້ປະສົບໄພ ແລ້ວກະອັນໄປເປັນທີມງານກູ້ໄພນຳເຂົາເຈົ້າ ອັນນັ້ນແຫຼະ ແລ້ວກະໄດ້ເຫັນເຂົາເຈົ້າ ແລ້ວກະໄດ້ຂອບອົກຂອບໃຈ ແລ້ວກະເຫັນຜູ້ອັນມີພະຄຸນຂອງເຮົາຫັ້ນເນາະ. ສ່ວນຫຼາຍເຮົາກໍໄດ້ໄປສຳຜັດໝົດ ແລ້ວກໍຂອບໃຈດ້ວຍຕົນເອງຢູ່ແລ້ວ ເພາະວ່າເຮົາອອກຈາກໂຮງໝໍມາແລ້ວກໍຄິດເປັນຫ່ວງອັນສອງຊີວິດທີ່ຕິດໃນຖ້ຳແລ້ວ ເພາະວ່ານັ້ນກໍເປັນຄົນຮູ້ຈັກ ແລ້ວກໍເປັນຄົນບ້ານໃກ້ເຮືອນຄຽງຂອງເຮົາແດ່. ໂດຍ ເຈ້ນ້ອມນີ້ຂໍຂອບອົກຂອບໃຈແທ້ໆ ເຈ້ນ້ອມຄົນເກັ່ງນີ້ນະ. ອໍ ເຂົາວ່າຂອບໃຈເຈ້ນ້ອມແດ່ ແມ່ນຫັ້ນແຫຼະ. ຕັດຄລິບເອົາເດີ ຂອບໃຈ ຕັດຄລິບໄປໃຫ້ພີ່ນ້ອງເຫັນ. ໂອ້ຍ ຂອບໃຈອາຈານຕິກລີເດ້ ອ້າຍປອນນຳເດີ. ໂດຍ ຢູ່ນຳເພິ່ນທຸກມື້ຫັ້ນແຫຼະ ຕອນນັ້ນເປັນໄປເປັນນັ້ນ ກູ້ໄພອາສາ ແລ້ວກໍຊ່ວຍເຂົາເຈົ້າ ກໍວຽກເຮົາ ທຸກມື້ເດີ. ຂອບໃຈນຳເພິ່ນແລ້ວ ຂອບໃຈອັນ ກິນອີ່ຫຼີ ກິນອີ່ຫຼີຢູ່ບໍ່ບາກຮອນຄ່ຳຫັ້ນນະ. ບໍ່ຢາກຊິເວົ້າດອກ ກິນບໍ່ໄດ້ດອກ. ກໍກິນແທ້ຫັ້ນແຫຼະເນາະ ຍອມຮັບຄວາມຈິງເດີ. ກິນເພາະວ່າ ກິນພໍປະທັງຊີວິດນີ້ນະ ພໍໃຫ້ລືມຄວາມຫິວວ່າຊັ້ນລະ ພໍໃຫ້ປາກນີ້ມີແນວຄ້ຽວ ແນວຫຍ້ຳຫັ້ນແຫຼະ. ບວກຈັກມື້ເຈົ້າ? ຍັງບໍ່ແນ່ໃຈເນາະໂຕນີ້ເນາະ ເພາະວ່າທາງວັດ ຫຼືວ່າທາງອັນ ເພາະວ່າທາງເມືອງ ທາງແຂວງເພິ່ນເປັນຜູ້ນຳ ຈັດຕັ້ງນຳພາ ແລ້ວກໍບວດຕາມເພິ່ນຫັ້ນແຫຼະ. ເພິ່ນໃຫ້ບວດຈັກມື້ກໍຊິໄດ້ບວດຕາມເພິ່ນເນາະ. ທິດໜຶ່ງ ກາຍ ກາຍ. ຄັນເຂົາບວດທິດໜຶ່ງ ເຮົາກໍບວດທິດໜຶ່ງ ກໍຕາມ ຢູ່ໃນນັ້ນວ່າ 10 ມື້ ແຕ່ວ່າ ເຂົາແຊັດມາ ເຂົາໂທມາ 10 ມື້ ມາມັນໄປບວດຂອງເລີກວ່າ 4 ມື້ຕະຫຼອດວ່າ ໂດຍ ເອົາ ຈອງເດີ ຈອງເອົາ ຄົນໃດ ຄົນໃດ ວ່າຊິອອກແມ່ກໍຂໍ ເອົາອັນນີ້ບໍ່ ເອົາໝໍນີ້ບໍ່ ໜ້າຕາດີ. 97 ແລ້ວ ເຂົາອອກໝົດລະ ອອກໝົດແລ້ວ ບໍ່ມີຄົນເບິ່ງແລ້ວເນາະ ເຮົາຊິປິດໄລຟ໌ແລ້ວເນາະ ນີ້ເນາະ ຊິປິດໄລຟ໌ແລ້ວເດີ. ສາມຄົນເຂົາວ່າ ເອົາມາໃຫ້ປາກຄຳ ເອົາ ທ້າຍນີ້ເນາະ ຊິປິດໄລຟ໌ແລ້ວເນາະ ທ້າຍນີ້ເນາະ ກໍຂໍຂອບອົກຂອບໃຈທຸກພາກສ່ວນ ແລ້ວກະທຸກຄົນເດີ ທີ່ອັນການປະກອບສ່ວນໃນການຊ່ວຍຊີວິດຄັ້ງນີ້ເນາະ ທຸກໆຄົນເລີຍ. ຂໍໃຫ້ ຂໍໃຫ້ອັນບຸນກຸສົນນັ້ນເກີດແກ່ທ່ານເທີ້ນເດີ. ສາທຸ ຂອບໃຈຫຼາຍ ໆ ຂອບໃຈທຸກຄົນເດີ ຂອບໃຈທຸກຄົນເລີຍ ຂອບໃຈເລີຍ ທຸກຄົນເລີຍ. ປິດໄລຟ໌ແລ້ວເດີ ບາຍບາຍ. ບໍ່ມີຄົນເບິ່ງແລ້ວ ປິດໄລຟ໌ກ່ອນເດີ. ບໍ່ອຸບພ້ອມດຽວ ຊິອຸບໄຫຼ ຄົນຢູ່ນອກຍັງບໍ່ແຊ.